ໂອ້ ໃສ່ໄວ້ອີ່ຫຼີເນາະອ້າຍເນາະ. ໄດ້ເກືອບຢູ່ເນາະ. ໂອ້ ໃຈເພິ່ນແດ່. ໂອ້ ຂອບຄຸນຫຼາຍໆເດີ ເອື້ອຍພັນທີບ ແລະກໍພໍ່ໃຈດີ ທີ່ເມດຕາສົງສານເຈາະນ້ຳບາດານໃຫ້ຜູ້ຂ້າໄດ້ໃຊ້ໄດ້ສອຍ. ກໍຂໍ ສັນຍາຖິ່ນເມືອງຊົນ. ໂດຍ ພີ່ນ້ອງເອີຍເນາະ ສັນຍາແລ້ວກໍເວັ້ນວັກຖິ່ນເມືອງຊົນ. ໂອ້ ຄືຊິຄົນ ເປັນນັກຮ້ອງ ແຕ່ວ່າຮ້ອງບໍ່ໄດ້ ແຕ່ງເພງໄດ້ ຄືແຕ່ງເພງໃຫ້ອ້າຍບຸນເພັງຮ້ອງຫັ້ນ ເພງໜຶ່ງຫັ້ນໄດ້ 400,000 ວິວ ເພງມີສຸກ. ຢູ່ກັນຫຼາຍປີ ນ້ອງນີ້ຄືມາປ່ຽນໃຈ ຢູ່ມາລູກເຮົາຈົນໃຫຍ່ ຈຶ່ງປ່ຽນໃຈໂພດນໍຄົນດີ. ພີ່ນ້ອງ ຖາມສັ້ນໆ ເປັນແນວໃດນ້ອງຈຶ່ງຕັດສິນໃຈເຂົ້າໄປຢູ່ປ່າ ນອນຢູ່ຕົ້ນໄມ້ຕົ້ນຕອກຕອນນັ້ນ? ເພາະວ່າບໍ່ເຄີຍຖາມຈັກເທື່ອ ຄິດຈັ່ງໃດຈັ່ງວ່າຈັ່ງໄດ້ເຂົ້າໄປ? ຄິດວ່າແບບບໍ່ຈັກແນວເວົ້າເລີຍ ມັນຄິດບໍ່ອອກເລີຍ. ມັນ ໄປລຳພັງເລີຍນະ. ມັນທາງມັນຕັນເບິດແຫຼະ ມັນບໍ່ມີ ແມ່ນ ຈັກຊິໄປໃສ. ບໍ່ມີບ່ອນໄປແລ້ວ. ຍາດຕິພີ່ນ້ອງເຈົ້າເດ້ ເພິ່ນບໍ່ມີບໍ່ຢູ່ບ້ານໃນຫັ້ນກໍໄດ້? ມີຫັ້ນແຫຼະ ແຕ່ເຂົາຫາກບໍ່ເອີ້ນພີ່ນ້ອງ ເຮົາບໍ່ມີ. ພີ່ນ້ອງ ພີ່ນ້ອງເຈົ້າມີຈັກຄົນ? ມີຢູ່ 10 ປາຍຄົນ. ປາດໂທ້ 13. ເຈົ້າກໍບໍ່ທັນຮູ້ຢູ່ບໍ່ນີ້? ບໍ່. ຈັ່ງວ່າປາດໂທ້ນຳກັນ. ບໍ່ຮູ້ໃດ. ເຈົ້າເປັນລູກຄົນທີເທົ່າໃດ? ຄົນທີສຸດໝູ່ ທີ 13 ສຸດໝູ່ເລີຍ. ລູກຫຼ້າເລີຍ. ແມ່ນ. ປາ ດ ບັດມາຮູ້ຕົວຈິງເນາະ. ບໍ່ໄດ້ຮູ້ໃດ. ບໍ່ຈັກຊ້ຳເຈົ້າກໍໄດ້. ຄືຖ່າຍຄລິບນ້ອງມັນກໍຖ່າຍຢູ່ເລື້ອຍໆ ແຕ່ ບໍ່ໄດ້ຖ່າຍ. ກໍຄືທາງບ່າວຫຼ້າ ບ່າວພອນ ບ່າວແອນ ບ່າວອັນນັ້ນກໍບໍ່ໄດ້ຮູ້ໄດ້ວ່າອັນ 13 ຄົນ. ຫາກກໍຊິຮູ້ ບ່າວລີຮູ້ ບ່າວລີນີ້ ບ່າວລີຮູ້ກ່ອນ. ບ່າວລີ ໂອ້ ບໍ່ທັນຈັກຊ້ຳອັນນັ້ນກໍໄດ້. ບໍ່ ບໍ່. ໄດ້ຍິນເພິ່ນເວົ້າແຄ່ນີ້ກໍໂອ້ຍພ້ອມກັນເລີຍ ເນາະ ຈຶ່ງວ່າ ໂອ້ຍ ລາວກໍລະບ່າວ ເພິ່ນກໍບໍ່ຈັກນຳກັນ 13 ຄົນພໍດີເລີຍ. ໂລປາຍ. ມາພີ່ນ້ອງມາ ລຽບຮ້ອຍບາດນີ້ເນາະ ນ້ຳก๊ອກເຮົາ ໂອ້ ພໍດີທາງຊ່າງເພິ່ນສົ່ງໃຫ້ບ່າວລີແຕ່ເຊົ້າໆເນາະ ກັບມື້ຄືນນີ້ເພິ່ນກໍສົ່ງຫາ ເພາະວ່າບ່າວລີ ເພິ່ນລາວສົ່ງຫາຕັ້ງແຕ່ຍັງຢູ່ມຸກພຸ້ນມັ້ງເນາະ ຊ່ວງແລງໆ ເພາະວ່າບ່າວລີກັບມາແຕ່ມຸກກໍເກືອບ 4 ທຸ່ມແລ້ວເດ້ ມື້ວານນີ້ກໍໄດ້ເນາະ ຊິມໍ່ໆ 4 ທຸ່ມ ແລ້ວກໍຖືວ່າໂອເຄ ເສັດສົມບູນລຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ດຽວໃຫ້ທາງອ້າຍອາດເພິ່ນມາຍົມເບິ່ງວ່າເປັນຈັ່ງໃດ ແຮງຢູ່ບໍ່ ຫຼືວ່າແນວໃດ ນ້ຳເຮົາເນາະ. ລາວເຮັດອັນນີ້ໄວ້ຄັກແນ່ລະ ແມ່ນ ແໜ້ນໜາຖາວອນ ພີ່ນ້ອງ ຄັກໆໆ ແຕ່ວ່າອັນນີ້ມັນບໍ່ດັນຂຶ້ນ ແຕ່ວ່າບາງອັນມັນດັນຂຶ້ນ ອັນນີ້ມີແຕ່ຈູບລົງແໜ້ນ ພີ່ນ້ອງເອີຍ ມາເບິ່ງນີ້ກ່ອນ ນຳນ້ອງມາກ່ອນຈັກໜ່ອຍ. ໂດຍ ສະບາຍດີອີກເທື່ອໜຶ່ງ ສະບາຍດີ ສະບາຍດີ ສະບາຍດີອາດອີກເທື່ອໜຶ່ງ. ນີ້ລາວວ່າຊິເຮັດເຮືອນໃຫ້ລາວນັ້ນ ລາວວ່າຊິເຮັດຢູ່ລະຫວ່າງນີ້ ນີ້ລະຫວ່າງນີ້ ລະຫວ່າງອາດທີ່ເຮົາຄຸຍກັນນະ. ກໍຊິປະມານນັ້ນແຫຼະ ຖ້າບໍ່ຢາກເວົ້າໃຫ້ບ່າວລີຈັດການ. ບໍ່ ເອົາທີ່ເຈົ້າມັກ ປຸກເຮືອນຕາມໃຈຫຍັງຜູ້ຢູ່ບໍ ເພິ່ນວ່າຜູກອູ່ຕາມໃຈຜູ້ນອນ. ໂດຍ ເຮົາມາຜູກໃຫ້ ເຮົາບໍ່ໄດ້ມາຢູ່ນຳແນວນີ້ ໄປທາງໃຜທາງມັນ. ຊິປະມານນີ້ແຫຼະ ບ່າວລີ ໜ້າບ້ານກໍຈະປະມານ 3 ແມັດ. ບໍ່ມີຜິດມີຖືກດອກ ອັນນີ້ມີແຕ່ອ້າຍມັກໝ່ອງໃດຈັ່ງໃດກໍຄຸຍກັນ. ນີ້ກໍຊິປ່ອຍໄວ້ເປັນສວນເປັນຫຍັງ. ໂດຍ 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 ໃກ້ກັບນ້ຳ. ຊິເຮັດມາລະຫວ່າງແຈໆນີ້ນະ ແຈໆ ພິມໆ ພີ້ຊະ ໃຫ້ມັນເປັນກວ້າງໆ ທາງນີ້ເນາະ. ໂດຍ ຊັ້ນຊະ ທັງກວ້າງທັງຂ້າງທັງພີ້ ເຮັດມາຊິດໆ ພີ້ນະ ແລ້ວຈົ່ງໄວ້ໜ້າບ້ານປະມານ 2-3 ແມັດບໍ່ ອ້າຍວ່າ ແມັດ 4 ແມັດປະມານນີ້. ບໍ່ໃກ້ ຕົ້ນໄມ້ຮົ່ມມາໜ້າບ້ານ. ແມ່ນໆ ບໍ່ ພໍດີບໍ່ໃກ້ຫຼາຍ. ໂດຍ ເນາະ ເອົາພໍດີພໍງາມ ກໍປະມານນີ້. ເດີ່ນລາວກະນີ້ແຫຼະ ສອງໄຮ່ ເອົາໄວ້ແມ່ນ ແຕ່ກີ້ຫັ້ນເພິ່ນຈະຂາຍໄຮ່ດຽວນີ້ 50,000 ໄຮ່ນີ້ນ້ອຍໆ ນີ້. ໂອ້ ໄຮ່ດຽວນີ້. ແມ່ນ. 50,000 ໂອ້. ອັນນີ້ລະອ້າຍຕຽງມາຂໍຕື່ມ ວ່າຈະຂໍສອງໄຮ່ຊະ ໄຮ່ດຽວມັນເຮັດຫຍັງບໍ່ເປັນຫັ້ນນະ. ໂດຍ. ຄັນຊິປຸກກະຕູບກະແມ່ນວ່າເຕັມເລີຍນະ. ນີ້ລາວຂໍໄດ້ສອງໄຮ່ນີ້ກໍຖືໂອເຄແລ້ວບາດນີ້. ເສັ້ນທາງໄປໝູ່ບ້ານຄົນບໍ່ອ້າຍນີ້? ມັນ ເຂົາວ່າມັນມີບ້ານຕາກແດດຢູ່ຂ້າງໃນ ເຂົາຊື່ບ້ານຕາກແດດ. ໂດຍ ໂດຍ. ບ້ານນ້ອຍໆ ໝູ່ບ້ານຕາກແດດ. ຊິມາຮົ່ມພີ້ ມາຮ້ອນແດດ ມາຄຸຍກັນຢູ່ຮົ່ມພີ້ບັດນີ້. ຕື່ນເຊົ້າຂຶ້ນມາກໍມາຖົມບໍ່ນ້ຳ. ເພາະຊຸມເຮົາກໍບໍ່ຄ່ອຍຮູ້ຈັກປານໃດນະ ຫາກໍມາຮູ້ຈັກຕອນມາຫາອ້າຍອາດນີ້ແຫຼະ ທາງນີ້ກໍໄດ້. ອັນນີ້ອ້າຍຖົມ. ໂດຍ ກໍຫາກັນຍ່າງເຂົ້າໄປນັ່ງ ແລ້ວເບົາລີກໍມາ. ໂດຍ ໂດຍ. ພໍເຫັນຢູ່ຊ່າງລາວສົ່ງໄປ ໂອ້ ເປື້ອນແທ້ນີ້ວ່າ ໂກນແຮງອີ່ຫຼີ ໝຸ່ນເບິດເລີຍແຖວຕອນລາວສົ່ງໃຫ້. ບັດມາເບິ່ງແລ້ວບໍ່ໂກນແລ້ວບັດນີ້. ເອີ ບໍ່ໂກນແລ້ວ. ອ້າຍຂຸດເອງບໍ່ ຖົມເອງບໍ່? ຂຸດເອງ ຖົມເອງຕັ້ງແຕ່ເຊົ້າພຸ້ນ. ລອງຍົມໃຫ້ເຮົາເບິ່ງດູ ລອງຍົມນ້ຳໃຫ້ ຍົມໄດ້ຢູ່ລະວະ? ໂອ້ ໃສ່ໄວ້ອີ່ຫຼີເນາະອ້າຍເນາະ. ຈັກແມັດອ້າຍນີ້? 30. ຍັງບໍ່ທັນໄດ້ມາຄຸຍ ບໍ່ທັນໄດ້ມາເບິ່ງນຳຊ້ຳໃດ. 30 ຖ້ວນບໍ່? ໂດຍ. ເອີ ມັນກໍຢາກໜ້ອຍຢູ່ເດ້ເນາະ ຫຼືວ່າມັນນ້ຳຕື້ນບໍ່? ເພິ່ນວ່າຮັບປະກັນແລ້ວ ເພິ່ນວ່າ. ເອີ ໂອເຄຊັ້ນນະ ເພາະມັນຢູ່ໄຮ່ນາເດ້ ນ້ຳມັນຄືຊິຫຼາຍຢູ່ດອກ. ແຕ່ກໍໃສ່ໄວ້ແບບນີ້ເນາະ. ໂອ້ ໂອ້ 30 ແມັດນີ້ ທາງນ້ອງວ່າເລິກແລ້ວ ຄືທາງບ້ານນອກນີ້ ເຂົາເຈົ້າບໍ່ໄດ້ເຈາະຮອດນີ້ສ່ຳນີ້ໄດ໋. ຢູ່ພຸ້ນ ເຈາະມື້ນະ 40 ພຸ້ນໃດ໋. 40 ບໍ່? ແມ່ນ. ໂດຍ ມັນຢາກໂຄກໆ ຢູ່ໂນນໂຄກນີ້ຫັ້ນນະ ແລ້ວກໍຕ້ອງ ເຈາະທາງບ້ານຫັ້ນ 24. ເອີ 24 ແມັດ. ຄັນໝ່ອງນ້ຳຕື້ນກໍໂອເຄ ແຕ່ວ່າຢ້ານບາງທີໝ່ອງນ້ຳມັນເລິກຫັ້ນນະ ມັນກໍ ຢ້ານມີວຽກມີງານມັນບໍ່ພໍໃຊ້ເນາະ. ແມ່ນ ຍາມແລ້ງ ຄືຍາມແລ້ງ ຍາມຝົນບໍ່ມີບັນຫາດອກ. ເຂົ້າມາຮົ່ມພີ້ອ້າຍ. ໄປ ໄປນັ່ງຢູ່ຮົ່ມພຸ້ນລະບັດນີ້. ກໍມີແຕ່ອັນນີ້ນັ້ນ ດຽວເຮົາເຄຍກັບເພິ່ນເອງເດີ ດຽວເຮົາຈ່າຍໃຫ້ເພິ່ນເອງ. ໂດຍ. ຄ່ານ້ຳຄ່າໃນຫັ້ນ ລາວວ່າເພິ່ນສົ່ງເທົ່າໃດເກາະ? ລາວ ອັນນ່າ ຊ່າງເພິ່ນຈ່າຍແລ້ວຄ່ານ້ຳ. ອັນນັ້ນແຫຼະ ອັນ 350,000 ໃຫ້ໄດ້ເບິ່ງນຳຢູ່ບໍ່? 350,000. 300,000 ນ້ຳສາມຖັງກໍ 300,000 ແລ້ວກໍຄ່າຖັງ ຄ່າເຊົ່າຖັງຫັ້ນ 50,000. ໂດຍ. ຄືວ່າຊ່າງເພິ່ນ ບໍ່ແມ່ນຊ່າງທີ່ຜູ້ສົ່ງຫັ້ນ ຢາກເອົາໃຫ້ສີ່ບໍ່? ລາວເອົາໃຫ້ສີ່ຖັງ ຊິເອົາມາໃຫ້ຫຍັງລະບັດນີ້ ເພາະວ່າສອງຖັງກໍເຈາະແລ້ວແຫຼະ. ແມ່ນ. ເອົາມາລ້າງ ແລ້ວເອົາມາລ້າງຖັງໜຶ່ງ. ໂດຍ. ອ້າຍຊ່າງລາວໂທຫາວ່າຊ່າງ ບໍ່ແມ່ນຊ່າງ ອັນຜູ້ສົ່ງນ້ຳຢາກໃຫ້ເອົາສີ່ວ່າຊັ້ນ. ໂດຍ. ເອົາໄປເຮັດຫຍັງ ມັນພໍແລ້ວ. ເອີ ກໍສະຫຼຸບຄ່າເຈາະນ້ຳນີ້ 4 ລ້ານ ເຫັນບໍ່ 4 ລ້ານຖ້ວນ ແລະ ຄ່າຊື້ນ້ຳມາ 350,000 ມັນກໍຕົກຢູ່ 4,350,000 ແລ້ວເຮົາຊິໂອນໃຫ້ລາວ ເຮົາຊິເຄຍກັບລາວເອງດອກ ຕອນນັ້ນບໍ່ມີບັນຫາ ເຮົາຄຸຍກັບລາວແລ້ວ. ຄັນບໍ່ຖົມກໍມັນເປັນບໍ່ນ້ຳ ແລ້ວມັນຢ້ານຄວາຍມາແມບ ເບົາລີ ກໍເລີຍຟ້າວຖົມຊະ. ຄັນວ່າມັນອີ່ຫຼີ ມັນກໍຕ້ອງໃຫ້ມັນຄັກ ກໍເທພື້ນພຸ້ນແລ້ວ ເທກັນເປື້ອນຮອບນີ້ເນາະ. ເອີ ຄັນເຮົາຖົມໄປຊີ້ແລ້ວກໍ ມັນກໍບໍ່ເບິ່ງແລ້ວງົວຄວາຍເນາະ. ໂດຍ. ແມ່ນ ແມ່ນ ແຕ່ວ່າບັດຂົນເຮຂົນຊາຍມາພຸ້ນແຫຼະ ເຮົາມີນັ້ນກໍຈັ່ງມາເທເອົາ. ໂດຍ. ກອຍເທເອົາ ບໍ່ຍາກດອກ ເຮຊາຍເຮົາມີຄົບເບິດແລ້ວເດ້ ຍັງຂາດແຕ່ປູນຫັ້ນແຫຼະ ມີປູນຈັກສອບຈັກອັນໃດກໍມາເທໃຫ້ມັນ ນີ້ກໍໂອເຄແລ້ວບັດນີ້. ພີ່ນ້ອງ ເອີ ມີນ້ຳມີ ເຮົາກໍມາຫາອ້າຍເພິ່ນ ແລ້ວກໍມາຫາອ້າຍລີເພິ່ນ. ໂດຍ. ຄືທາງເຮືອນທາງຊານກໍເຮົາຊິຕິດຕໍ່ອີກເທື່ອໜຶ່ງເນາະອ້າຍເນາະ. ໂດຍ ໂດຍ ໂດຍ. ຄັນອ້າຍປຸກແລ້ວ ເຮົາກໍຊິຕິດຕໍ່ທາງອ້າຍເພິ່ນອີກເທື່ອໜຶ່ງທຸກຄົນ ເພາະວ່າຕອນນີ້ອີ່ຫຍັງກໍຍັງບໍ່ທັນໄດ້ມາຮອດເນາະອ້າຍເນາະ. ຄືຈັກຊິເວົ້າຈັ່ງໃດ ອັນແລກໆຫັ້ນ ໂດຍ ບໍ່ຮູ້ເຈົ້າໄດ້ເບິ່ງຄລິບບໍ່ ເຮົາຊິຊື້ທີ່ໃຫ້ເພິ່ນຢູ່ພຸ້ນ. ໂດຍ. ຊິຊື້ທີ່ໃຫ້ເພິ່ນຢູ່ພຸ້ນແຫຼະ ຍັງບໍ່ທັນຕົກລົງໄດ້ຊື້ ແລ້ວບ່າວຊຽງ ບ່າວຊຽງຈັກຢູ່ຫຼືບໍ່ ບ່າວຊຽງ ບ່າວຊຽງນ້ອຍ ລາວນັ້ນໄປສັ່ງດິນ ສັ່ງເຮ ສັ່ງບລັອກ ສັ່ງເສົາມາລົງຫັ້ນກ່ອນ ແລ້ວບັດນີ້ດິນຕອນນັ້ນນະມັນມີບັນຫາ. ບັນຫາ. ແມ່ນ ມັນມີບັນຫາ ແລ້ວກໍບ່າວແຊນເຂົ້າມາຫັ້ນນະເດ້. ແມ່ນ ມັນມີບັນຫາແຫຼະ ກໍເລີຍບໍ່ໄດ້ຊື້ ແຕ່ວ່າດິນບລັອກເສົານັ້ນຍັງຢູ່ພຸ້ນ ດຽວນີ້ຊື້ມາເບິດແລ້ວ. ໂອ້ ຊື້ມາເບິດແລ້ວເນາະ. ແມ່ນ ແຕ່ຕ້ອງໄດ້ຫາວິທີໂຍກຍ້າຍມາພີ້ບັດນີ້. ໂຍກຍ້າຍ ກໍຄືທາງບ່າວສັນຍາກໍຊິໄດ້ໂທຖາມອ້າຍອີກເທື່ອໜຶ່ງວ່າອ້າຍປຸກສ່ຳໃດສ່ຳໃດ ຈັ່ງເຮົາຊິຮູ້ວ່າຈຳນວນ. ໄດ້ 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 ເນາະ. ຄັນມີເວລາກໍເຂົ້າມາຢ້ຽມລາວ ເພາະວ່າທາງອ້າຍກໍຊິບໍ່ໄດ້ຢູ່ ຊິລົງລາວໃຕ້ພຸ້ນ ມື້ນີ້ກໍຊ່ວງແລງໆນີ້ນະ ເຂົ້າມາໂລດ ເຂົ້າມາຊ່ອຍລາວ ຍິນດີ ເຂົ້າມາຢ້ຽມມາຢາມລາວ ລາວແຮ່ງເຫງົາ ລາວຢູ່ຜູ້ດຽວລາວ ເຂົ້າມາຫາຄົນບ້ານດຽວກັນມາໂລດເນາະ. ຄັນມີເວລາມັນກໍບໍ່ໄດ້ໄກ ໄດ້ຈື່ຢູ່ລະວ່າ. ຈື່ອ້າຍ. ເອີ ທາງມາ ຈື່ທາງມາ. ເພາະວ່າຈາກເຊໂນມາກໍບໍ່ໄດ້ໄກເນາະອ້າຍເນາະ. 2 ຫຼັກໄດ້ບໍ່? 2 ຫຼັກ 3 ຫຼັກ. 3 ຫຼັກພຸ້ນແຫຼະ. ຊອກແຊກ ຊອກແຊກ ປະມານນັ້ນແຫຼະ. ປະມານນັ້ນ. ຕົງຂ້າມຈື່ທະນາຄານພັດທະນາລາວຫັ້ນ. ຕົງຂ້າມກໍຍິງເຂົ້າມາເລີຍ ກໍຮອດເລີຍ. ໄປຫາຮົ່ມນັ່ງຄຸຍກັນຈັກໜ້ອຍບາດນີ້ ໄປ. ເອົາ ທຸກຄົນ ບາດນີ້ເຮົາກໍຊິໄດ້ພາອ້າຍເພິ່ນໄປກັບເຮືອນ. ແດດແລ້ວບາດນີ້ເນາະ ພີ່ນ້ອງເນາະ. ມີແຕ່ເຮົາຊິລະ ມັນເສັດສົມບູນແລ້ວເນາະ ນ້ຳບາດານກໍຢາກໃຫ້ຂັ້ນຕອນສຸດທ້າຍກໍມີແຕ່ໃຫ້ເຈົ້າຂອບບຸນຂອບຄຸນເພິ່ນແລ້ວບາດນີ້ ຜູ້ໃຫຍ່ໃຈດີເພິ່ນເນາະ. ພີ່ນ້ອງເອີຍ ມາ ໃຫ້ອາດມານັ່ງຢູ່ຮົ່ມນີ້ກໍໄດ້ເນາະ ຢູ່ໝ່ອງໃດມັນສະດວກເຈົ້າ ຢູ່ລຸ່ມນີ້ບໍ່ ໝ່ອງມັນສະດວກນີ້ກໍໄດ້ ບໍ່ເປັນຫຍັງ. ໃຫ້ລາວນົບມືຂອບບຸນຂອບຄຸນເພິ່ນກ່ອນ. ບາດນີ້ນ້ຳເຮົາເສັດແລ້ວ ລຽບຮ້ອຍເນາະ ພີ່ນ້ອງເນາະ. ທີ່ເຈົ້າ ແມ່ຫຍັງກໍບໍ່ໄດ້ ເອື້ອຍພອນທິບຫັ້ນແຫຼະ ອັນດັບແລກເນາະ. ໂດຍ ແລ້ວກະເປັນພໍ່ໃຈດີອີກທ່ານໜຶ່ງ ທີ່ເຮົາເອົາເງິນມາໃຫ້ອ້າຍຈັບ ແລະ ຂອບບຸນຂອບຄຸນຕອນນັ້ນເດ້. ໂດຍ ເພິ່ນຝາກເງິນມາ ເປັນເອື້ອຍພອນທິບ ແລ້ວກະພໍ່ໃຈດີອີກທ່ານໜຶ່ງຢູ່ທາງຝັ່ງໄທ ເພິ່ນບໍ່ໃຫ້ອອກຊື່ອອກສຽງເດີ. ໂດຍ ທີ່ເພິ່ນເຈາະນ້ຳໃຫ້ເຈົ້າພາຍໃນມື້ນີ້. ໂດຍ ເອົ້າ ມີແຕ່ໃຫ້ອາດຂອບອົກຂອບໃຈເພິ່ນແດ່. ຂອບຄຸນ ຂອບຄຸນຫຼາຍໆເດີ ເອື້ອຍພອນທິບ ແລະກໍພໍ່ໃຈດີ ທີ່ເມດຕາສົງສານເຈາະນ້ຳບາດານໃຫ້ຜູ້ຂ້າໄດ້ໃຊ້ໄດ້ສອຍ. ກໍຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບ. ບໍ່ວ່າຊິຂຶ້ນລົດລົງເຮືອ ໄປເໜືອລ່ອງໃຕ້ ໄປທາງໃດກໍຂໍໃຫ້ມີແຕ່ໂຊກແຕ່ໄຊ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ ທຸກສິ່ງທຸກປະການ. ທ່ານໃຫ້ມາສ່ຳນີ້ກໍຂໍໃຫ້ໄຫຼກັບຄືນສູ່ທ່ານຮ້ອຍເທົ່າພັນເທົ່າ ລວມທັງບ່າວລີນຳເດີ ບ່າວລີເດີ ທີ່ເປັນສະພານບຸນໃຫ້. ໂດຍ ຂໍໃຫ້ອາຍຸໝັ້ນຂວັນຍືນ ປາສະຈາກໂລກໄພໄຂ້ເຈັບ. ສາທຸ ສາທຸເດີ ເດີ ຍິນດີນຳເດີ. ໄດ້ນ້ຳໄດ້ໃນໃຊ້ແລ້ວບາດນີ້ ພີ່ນ້ອງເນາະ. ໂດຍ ກໍມີແຕ່ອ້າຍມີເວລາກະຫາແນວມາອ້ອມມາຫຍັງໄວ້ຫັ້ນແຫຼະເນາະ. ໂດຍ ຢ້ານງົວຄວາຍມັນມາຢຽບ ພີ່ນ້ອງເອີຍ ຫັກເພໄວ້ແລ້ວກໍເວນອີກ. ອັນນີ້ຂຸດເອງເລີຍນີ້ເຈົ້າກໍໄດ້ເນາະ. ໂດຍ ໄຫວໄດ້ຢູ່ບໍ່ອ້າຍ? ກໍຄືບ່າວລີເຫັນນີ້ແຫຼະ ໄດ້ສ່ຳນີ້ແຫຼະ. ຂໍອະນຸຍາດຂຸດໃຫ້ເຮົາເບິ່ງດູຫາ ຢ່າວ່າຊັ້ນວ່າຊີ້ເດີ ເພາະວ່າພີ່ນ້ອງຫຼາຍຄົນເຫັນວ່າລາວຊິເຮັດວຽກໄດ້ບໍ່ຊັ້ນຊີ້ຫຍັງຊີ້ນະ. ລາວເຮັດໄດ້ເລີຍ ລາວຖົມຈົນເບິດ ພີ່ນ້ອງເອີຍເນາະ. ຫາກກໍມີ ໂອ້ ກໍແຮງຢູ່ເດ້ແຫຼະ. ໂອ້ ໂອ້ ແຕ່ວ່າມັນຊິບໍ່ໄວບໍ່ລີ? ໄດ້ສ່ຳນີ້ພໍບໍ່? ໂອເຄ ມັນຊິບໍ່ໄວ ມັນຊິບໍ່ໄວຄືຄົນອື່ນເຂົາບໍ່ລີ? ໄດ້ສ່ຳນີ້ເນາະ. ໂດຍ ຄ່ອຍໆເຮັດນະ. ໂດຍ ໂອເຄ ໂອເຄ ພີ່ນ້ອງ ກໍ 30 ແມັດເນາະ ເປັນເງິນໄທ ເພິ່ນເຈາະຢູ່ ເງິນລາວ 4 ລ້ານ ເງິນໄທນີ້ປະມານ 6,000 ກວ່າບາດພຸ້ນເດ້ ພີ່ນ້ອງເນາະ ປະມານ 6,500 ບາດ 6,500 6,600 ປະມານນີ້ ພີ່ນ້ອງເນາະ. ໄປ ມີແຕ່ແນວນັ້ນແລ້ວເດີອ້າຍເດີ. ໂດຍ ກະງົບຊ່ວຍເຫຼືອກະແມ່ນນຳເຮົາ ບາດນີ້ກ້ຽງຕັບແລ້ວເບິດແລ້ວເດີ. ໂດຍ ໂດຍ ກໍຄືເຮົາແຈ້ງອ້າຍໄປໃນຮອບກ່ອນຫັ້ນແຫຼະ. ໂດຍ ແລ້ວບາດນີ້ກໍມີ ຖືວ່າມີໂຊກດີ ທາງບ່າວເພິ່ນມາແຈ້ງຂ່າວດີຕື່ມ. ໂດຍ ເພິ່ນຊິຊື້ສັງກະສີໃຫ້ເນາະ ກໍຍິນດີນຳ. ໂດຍ ແລະຍັງຫຼັກໆນີ້ຍັງ ຄັນວ່າຊິເຮັດເຮືອນໃຫ້ລາວ ຍັງຄ່າສ້າງບາດນີ້. ໂດຍ ແຕ່ວ່າກ່ອນເຮົາຊິເຮັດເຮືອນກະຫາດິນມາຖົມກ່ອນ ພີ່ນ້ອງເອີຍເນາະ. ໂດຍ ກໍຫຼາຍໂລດເຕີບແລ້ວນີ້ ຈັ່ງຊິເປັນເຮືອນ. ຂໍຝາກຜູ້ໃຫຍ່ໃຈດີແດ່ເດີ ເມດຕາສົງສານ. ເຈົ້າ ເວົ້າບໍ່ຖືກບໍ່ລີ? ພໍໄດ້ຢູ່ນີ້ແຫຼະເນາະ. ໂດຍ ເຮັດເຮືອນລີລາ ເຮັດເຮືອນຊ່ຳໃດກໍໄດ້ດອກ ພີ່ນ້ອງ ພໍໃຫ້ລາວໄດ້ຢູ່ແບບກັນແດດກັນຝົນໄດ້ກໍໂອເຄແລ້ວ. ໂດຍ ພີ່ນ້ອງຢູ່ສອງຄົນໜຶ່ງ. ເປັນຈັ່ງໃດເອື້ອຍເຈົ້າຊັ້ນນະ? ເພິ່ນຢູ່ຖຽງຫັ້ນບໍ່? ຢູ່ຖຽງມາເມື່ອຄືນ. ໂອ້ ໃສ່ນ້ຳເກືອເມື່ອວານ. ໄຄແດ່ລະບໍ່? ໄຄແດ່ລະ. ໂອເຄ ໂອເຄ ຊັ້ນນະ ຢ້ານບ່າວເພິ່ນກໍ ເອົາ ມາ ເຈົ້າຮ້ອງນ້ອງອັນນັ້ນມານີ້ຈັກໜ້ອຍດູ ເຈົ້າຮ້ອງເພິ່ນມາໃຫ້ແດ່. ດຽວຊິຖາມໄຖ່ນ້ອງອາເບີຍ ນ້ອງເບີຍເພິ່ນກັບບ່າວເພິ່ນ ແລ້ວກະຊິເດີນທາງ ເຮົາກັບລູກສາວມານຳ ດຽວຊິຟ້າວເມືອກ່ອນ. ດຽວເຈົ້າພາເພິ່ນໄປເບິ່ງຖຽງນີ້ເດີ. ໂດຍ ພີ່ນ້ອງເອີຍ ໄປໆ ໂອເຄເດີ ເດີ. ໂດຍ. ເອົາ ສະບາຍດີພີ່ນ້ອງເດີ ຢູ່ດີມີແຮງ ປີໃໝ່. ສະບາຍດີ ແມ່ໃຈດີທ່ານ. ໂດຍ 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 ໂອເຄ ໂອເຄ. ມາ ພີ່ນ້ອງ ມາຄຸຍກັບອັນທາງບ່າວເພິ່ນກ່ອນຈັກໜ່ອຍ. ພີ່ມານັ່ງຢູ່ຮົ່ມນີ້ກໍໄດ້ ປ່ຽນທິດໜ້ອຍໜຶ່ງ. ມາຮົ່ມໆນີ້ກໍໄດ້ເດີ ຢ້ານຮ້ອນແດດ. ໜ້ອຍເນາະ. ແດດ ແດດ ພີ່ນ້ອງເອີຍ ປົກກະຕິແລ້ວຮອດຍາມມັນແຫຼະ. ເດ ຮ້ອງນ້ອງອາເບີຍ ອາເບີຍເດ້ເນາະ ເບີຍບໍ່? ອາເບີຍ. ອາເບີຍ ອາເບີຍ. ບາງຄົນເອີ້ນວ່ານ້ອງເບຍ ເນາະ. ແມ່ນ ອັນນີ້ກໍອ່ານເປັນເບຍໄດ້ແຫຼະ. ເພາະວ່າພາສາໄທມັນບໍ່ມີສະຫຼະອີເນາະ ອ້າຍເນາະ. ແມ່ນ. ນ້ອງຄົນທີ່ວ່າຢູ່ກົກໄມ້. ແມ່ນ. ໂອ້ຍ ນ້ອງອັນນັ້ນແຫຼະ ຄົນທີ່ຢູ່ກົກໄມ້ນະ. ນ້ອງອາເບີຍ ອາເບຍ. ນ້ອງອາເບີຍ ອາເບຍ. ອາເບຍກໍໄດ້ ເອົ້າ ທີ່ເພິ່ນນອນກົກໄມ້ຢູ່ເມືອງພະລານຫັ້ນເດ້ ພີ່ນ້ອງເອີຍເນາະ. ນອນຢູ່ໃນຄືຈານເລີຍໄດ໋ອ້າຍ ເພິ່ນນອນ. ຈັກປີ? ແສນຫ້າ. ກໍບໍ່ທັນໄດ້ດົນຕິ. 10 ປາຍປີປະມານນັ້ນແຫຼະ. ແລ້ວວ່ານອນເຄີຍຈານ. ໂອ້ ນະຫັ້ນກໍບໍ່ທັນໄດ້ດົນ ປະມານວ່າເດືອນສອງເດືອນແລ້ວ ປະມານນັ້ນແຫຼະ. ພໍມີ ນ້ອງໆ ແຕ່ກີ້ເພິ່ນຈະເຂົ້າໄປຢູ່ດົງ ແບບວ່າໝາກໄມ້ສຸກໃນໃສ ເພິ່ນວ່າໝາກໄມ້ສຸກໃນໃສ ແລ້ວຈະໄປຢູ່ນຳຫັ້ນ ເພາະວ່າພໍ່ແມ່ບໍ່ມີເດ້. ກຳພ້າບໍ່? ກຳພ້າພໍ່ແມ່ນີ້ມີ ແຕ່ແມ່ຫັ້ນໜີຈາກພໍ່ແຕ່ນ້ອງເພິ່ນຍັງນ້ອຍໆພຸ້ນ ແບບຕົ້ນປະເລີຍ ແບບບໍ່ຮູ້ຕົ້ນປາຍສາເຫດວ່າແມ່ຢູ່ໃສຫັ້ນນະ ແລະພໍ່ກໍເລີຍເສຍ ບັດນີ້ເສຍແລ້ວ ທາງນ້ອງເພິ່ນກໍຫິວເຂົ້າຫິວນ້ຳຄືວ່າຫັ້ນແຫຼະ ຂໍກິນນຳບ້ານນຳເມືອງກໍຄືວ່າຫັ້ນແຫຼະເນາະ ຂໍຫຼາຍເທື່ອຫຼາຍທີມັນກໍບໍ່ໄດ້ເນາະ. ເພິ່ນກໍຈຳເປັນຕ້ອງເບິ່ງໝາກໄມ້ສຸກຢູ່ດົງເພິ່ນ. ໂອ້ ໝາກໄມ້ສຸກບ່ອນໃດແຫຼະ ຈະໄປນອນຢູ່ຫັ້ນ. ຈະນີ້ ຈະນີ້ມາ ນີ້ໄມ້ກັນ ກໍເຫັນຢູ່ ຕອນນັ້ນກໍໄດ້ຄຸຍກັນຢູ່ກັບທີມງານ ເພາະວ່າ FC ເພິ່ນສົ່ງມາຫຼາຍ ເພິ່ນເຫັນນຳຄລິບບ່າວຫຼ້າ. ໂດຍ. ນຳຄລິບບ່າວຫຼ້າ ແມ່ນ ກໍໄດ້ຄຸຍກັນຢູ່ກັບບ່າວຫຼ້າ ກໍແຕ່ເຮົາກໍເລີຍວ່າ ເອົາ ໃຫ້ທີມງານເພິ່ນຖ່າຍຊະ ເພາະວ່າເພິ່ນກໍຊ່ອຍໄດ້ຄືກັນຫັ້ນແຫຼະ ເຮົາກໍຝາກຝັງໄປພີ່ນ້ອງເອີຍເນາະ. ໂດຍ. FC ເພິ່ນສົ່ງເຂົ້າມາຫຼາຍ ບອກໄປເບິ່ງແດ່ ໄປຊ່ອຍແດ່ວ່າຊັ້ນ ກັບຕອນນີ້ຫັ້ນ ເພິ່ນສົ່ງເຂົ້າມາ ອັນເພິ່ນເຫັນເຄສໜຶ່ງທີ່ລາວມຸງ ເອົາແພບັດມຸງຫັ້ນ ໂອ້ ຢູ່ຮິມດອນຫັ້ນ. ໂດຍ. ສົ່ງເຂົ້າມາຫຼາຍ ອັນນັ້ນກໍໄດ້ ສົ່ງເຂົ້າມາ. ອັນຄືເຄສບ່າວຫຼ້າແມ່ນບໍ່? ແມ່ນໆໆ ເຫັນນຳຊ່ອງບ່າວຫຼ້າຫັ້ນ. ກໍຄືທາງນ້ອງກໍເຂົ້າໄປຖ່າຍຢູ່ມື້ວານນີ້ ຝົນຕົກແຮງອີ່ຫຼີມື້ວານນີ້. ແລະສົງສານ ສົງສານແຮງທີ່ສຸດກໍຄືຕອນນີ້ກໍຄືລູກເພິ່ນບໍ່ສະບາຍ ເພິ່ນບໍ່ໄດ້ໄປສັກຢາສອງສາມມື້ແລ້ວໄດ໋ອ້າຍ ແຕ່ວ່າມື້ວານນີ້ເລີຍພາເອື້ອຍເພິ່ນຍ່າງລັດທົ່ງໄປສັກເລີຍ ເພາະວ່າຢ້ານລູກເພິ່ນເປັນໄປທົ່ວທີບຫັ້ນນະ. ໂອ້. ຄັນວ່າຢາກຂີ່ລົດຈັກໄປມື້ວານນີ້ ພັດນ້ຳມັນຫຼາຍຕາມຖະໜົນຫົນທາງ ລົດໃຫຍ່ນີ້ຈະເຂົ້າບໍ່ໄດ້ເລີຍອ້າຍເອີຍ. ອັນບ້ານລາວຫັ້ນບໍ່? ໂດຍ. ຢູ່ບ້ານໃກ້ໆນ້ອງເບຍນີ້ບໍ່? ນ້ອງນີ້ນີ້ບໍ່? ໃກ້ໆ ບ້ານດຽວກັນເລີຍກໍວ່າແມ່ນ. ບ້ານດຽວກັນເລີຍ. ແຕ່ວ່າລົດໃຫຍ່ຫັ້ນໄປບໍ່ໄດ້. ໄປບໍ່ໄດ້ ເພາະວ່າແຕ່ກີ້ຫັ້ນອ້າຍເພິ່ນຢູ່ປະເທດໄທ. ແຕ່ກີ້ ແຕ່ເຮົາກໍບໍ່ເຂົ້າໃຈນຳເພິ່ນເນາະ ເພິ່ນວ່າເພິ່ນຖືກຂາຍແຕ່ອັນຍຸກສະໄໝແຕ່ກີ້ພຸ້ນແຫຼະອ້າຍເອີຍ. ຄືເພິ່ນມາຕອນນີ້ກໍບໍ່ມີເງິນບໍ່ມີຄຳ ເພິ່ນໄປຫາຕຳຫຼວດ ຕຳຫຼວດຈັບກໍສົ່ງມາເລີຍ. ແຕ່ວ່າທາງ FC ຈາກຝັ່ງໄທກໍຖາມຢູ່ສະໜັ່ນຫວັ່ນໄຫວ ທາງຊ່ອງບ່າວສັນຍານີ້. ເຈົ້າ ເຈົ້າ. ເພິ່ນຢາກໃຫ້ຖາມຕົວຈິງຫັ້ນນະ ເພາະວ່າທາງອ້າຍເພິ່ນກໍຄືວ່າຄົນກຶກກໍວ່າແມ່ນກັບເອື້ອຍເພິ່ນ ຈະບໍ່ເປັນໜັງສື. ບໍ່ເປັນໜັງສືແລ້ວຈະບໍ່ຮູ້ເລີຍວ່າອັນບ່ອນຢູ່ຫັ້ນຄືອັນຈັງຫວັດຫຍັງ ຕຳບົນຫຍັງ ບ້ານຫຍັງຫັ້ນນະ ແບບນີ້ຫັ້ນນະ ເພິ່ນຈະອ່ານໜັງສືບໍ່ເປັນ. ໂດຍ ໂດຍ ໂດຍ. ປະມານນັ້ນແຫຼະ. ໂອ້ ເອົາ ກໍຝາກເນາະ ໂດຍ ພໍ່ແມ່ພີ່ນ້ອງໄປເບິ່ງຕິດຕາມນຳຊ່ອງ ອັນຊ່ອງໃດໆກໍເອົາມາໃຫ້ພີ່ນ້ອງເບິ່ງນີ້ ຊ່ອງເຈົ້າເນາະ ຊິໄດ້ຝາກ. ສັນຍາ ຖິ່ນເມືອງຊົນ. ສັນຍາ ຖິ່ນເມືອງຊົນ. ສັນຍາເປັນພາສາໄທເນາະ. ເປັນພາສາໄທ. ສັນຍາຖິ່ນເມືອງຊົນ. ເມືອງຊົນ. ໂອເຄ ຈະເປີດຊ່ອງມາເບິ່ງ ຊິໄດ້ເຫັນ. ໂດຍ ໂດຍ ໂດຍ. ໃຊ່ແລ້ວ ນ້ອງເບຍບໍ່ໄດ້ຍິນບໍ່ ຫຼືວ່າຈັ່ງໃດ? ເພິ່ນອອກມາແລ້ວ ເບິ່ງ ນ້ອງຊິເອີ້ນອີກ. ມາ ພີ່ນ້ອງຊິໃຫ້ບ່າວສັນຍາເພິ່ນເປີດຊ່ອງມາໃຫ້ພີ່ໃຫ້ນ້ອງເບິ່ງ ກໍຈະໄດ້ຝາກຝັງພີ່ນ້ອງ FC ເຮົາເຂົ້າໄປຕິດຕາມເປັນກຳລັງໃຈໃຫ້ທາງບ່າວເພິ່ນແດ່ນະພີ່ນ້ອງເນາະ. ອ້າຍ ໂທລະສັບເດ້ເນາະ. ຮະ? ໂອ້ ໂທລະສັບຫຼຸດມືແຕກໝົດເລີຍອ້າຍເອີຍ. ວ່າຢາກໄປຖ່າຍຢູ່. ໂທລະສັບມີເຄື່ອງດຽວນີ້ບໍ່? ໂດຍ ແຕ່ນ້ອງຈະຖ່າຍໂກໂປ. ຖ່າຍໂກໂປໄປຕັດໂທລະສັບ. ໂດຍ ໂດຍ ເບິ່ງຄົນຕິດຕາມ ໂອ້ ມັນກໍບໍ່ນ້ອຍລະໄດ໋ 30,000 ປາຍລະໄດ໋ນີ້ໄດ໋ ພີ່ນ້ອງເອີຍເນາະ. 30,000 ປາຍ ຄົນຕິດຕາມຫຼາຍເຕີບແລ້ວ. ເບິ່ງ ມັນຢາກມົວໜ້ອຍໜຶ່ງ ມັນຢາກມົວ ມັນແດດ. ມັນແດດ ມັນສະທ້ອນແສງ ພີ່ນ້ອງເອີຍ. ເອົາ ເພິ່ນຊື່ສັນຍາ ແຕ່ວ່າສັນຍາພາສາໄທມັນບໍ່ໄດ້ເປັນຈັ່ງຊີ້ນະ. ໂດຍ ມັນບໍ່ໄດ້ເປັນຈັ່ງຊີ້ ມັນເປັນສັນຍາລາວອັນນີ້. ອັນນີ້ສັນຍາ ເບິ່ງກັນເດີ ສັນຍາຖິ່ນເມືອງຊົນ. ໂດຍ ພີ່ນ້ອງເອີຍເນາະ ສັນຍາ ແລ້ວກໍເວັ້ນວັກຖິ່ນເມືອງຊົນ. ຄືຊິຄົນເຫັນຢູ່ດອກ ເພາະວ່າຄົນຕິດຕາມບ່າວເພິ່ນຫຼາຍແລ້ວ 37,800 ປາຍແລ້ວ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍຝາກເນື້ອຝາກຕົວແດ່ເດີ. ໂດຍ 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 ກໍຄືທາງບ່າວສັນຍາກໍຊ່ອງນ້ອຍໆ ກໍວ່າແມ່ນຫັ້ນນະ ເພາະວ່າອັນ ເອົາ ນັ່ງນ້ອງ ໄວລຸ້ນ ໄວລຸ້ນ ສະບາຍດີເດີນ້ອງ ສະບາຍດີອີກເທື່ອໜຶ່ງ. ເອົາ ສະບາຍດີອີກເທື່ອໜຶ່ງ. ເອີ້ນອັນໃສ່ນຳກັນຫັ້ນແຫຼະ. ຂໍອະນຸຍາດເຈົ້ານັ່ງລົງໜ້ອຍໜຶ່ງ ນັ່ງພື້ນເລີຍໄດ້ບໍ່? ຖອດເກີບຍາກແນ່ເນາະ. ໄດ້ຢູ່ບໍ່? ຂຶ້ນໄດ້ ໄດ້ ໄດ້ ໄດ້. ໂອເຄ ພີ່ນ້ອງເອີຍເນາະ ດຽວຖາມທາງບ່າວເພິ່ນນີ້ກ່ອນ ເຈົ້າເຮັດອັນຢູທູບມາຈັກດົນເຕີບແລ້ວບໍ່? ດົນເຕີບແລ້ວອ້າຍ. ຈັກປີ? ອັນ 2 ປີ. 2 ປີກໍຄືອັນ ຊິໄລ່ເລ່ຍກັບບ່າວລີນີ້ຕິ. ໂດຍ ແຕ່ວ່ານ້ອງແບບວ່າບໍ່ໄດ້ເຮັດສາຍນີ້ ເຮັດແບບວ່າສາຍໄປຫາຮ້ອງເພງແບບນັ້ນ. ໂອ້ ແລ້ວກໍເຊົາຮ້ອງເພງ ແລ້ວກໍໄປຫາຖ່າຍຄລິບແບບ ເປັນນັກຮ້ອງບໍ່? ທຳມະຊາດ. ໂດຍ ໂອ້ ເປັນນັກຮ້ອງ ແຕ່ວ່າຮ້ອງບໍ່ໄດ້ ແຕ່ງເພງໄດ້ ຄືແຕ່ງເພງໃຫ້ອ້າຍບຸນເພັງຮ້ອງຫັ້ນ ເພງໜຶ່ງຫັ້ນໄດ້ 400,000 ວິວ. ເພງເມຍມີຊູ້. ເມຍມີຊູ້. ໂດຍ ໂຕໃດເດ ເຄີຍຟັງບໍ່? ເປັນເພງເຈົ້າແຕ່ງເອງບໍ່? ໂດຍ ເປີດໃຫ້ຟັງແດ່ໄດ້ບໍ່? ໄດ້ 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 ໄດ້. ຄັນວ່າໃຫ້ເຈົ້າຮ້ອງໃຫ້ຟັງບໍ່ໄດ້ບໍ່? ໄດ້ຄືກັນ ໄດ້ຄືກັນ ແຕ່ສຽງບໍ່ດີ ກໍເລີຍວ່າລັກອາຍ FC ລັກອາຍ FC. ວ້າຍ ຟັງຮັກສາວອຳພະວັງ ສອງເພງ ເພິ່ນເປັນອັນຄົນຮ້ອງ. ບໍ່ ຄັນວ່າເຈົ້າຮ້ອງໄດ້ແລ້ວກໍເຈົ້າຮ້ອງເລີຍ ຮ້ອງໄດ້ບໍ່? ເປັນການບັງຄັບບໍ່? ອັນນີ້ກະບໍ່ເປັນຫຍັງດອກອ້າຍ ບໍ່ຕິດດອກ. ຢ້ານວ່າຄັນເຈົ້າຮ້ອງໄດ້ ຢາກໃຫ້ຮ້ອງໃຫ້ຟັງແດ່ໜ້ອຍໜຶ່ງ ເພາະວ່າເພິ່ນວ່າເພິ່ນເປັນນັກຮ້ອງເດ້ເນາະ ຢາກຟັງໜ້ອຍໜຶ່ງ ພີ່ນ້ອງເອີຍ. ເປີດໄດ້ບໍ່? ມີລິຂະສິດບໍ່ລະ? ບໍ່ມີ ເພງນ້ອງເດ້. ໂອເຄ ໂອເຄ ເປີດໄດ້ ຢູ່ໃນຊ່ອງນ້ອງເອງ. ເປີດໂລດ ເປີດໂລດ. ອໍ ນ້ອງເປັນຄົນ ໂອ້ ແຕ່ງໃຫ້ອ້າຍບຸນເພັງຮ້ອງ. ຊ່ວງນັ້ນອ້າຍບຸນເພັງດັງເພງອັນນັ້ນ ຫ່ວງແຜນທີ່ແດນໄກຫັ້ນເດ້. ໂອ້ ດົນຕີໄດ້ຢູ່ເດ້. ໂດຍ ດົນຕີຄືດົນຕີເພິ່ນເລີຍ. ເມຍມີຊູ້. ໂອ້ ເມຍມີຊູ້. ໂອ້ ຢູ່ກັນຫຼາຍປີ ນ້ອງນີ້ຄືມາປ່ຽນໃຈ ຢູ່ມາລູກເຮົາຈົນໃຫຍ່ ຈຶ່ງປ່ຽນໃຈໂພດນໍຄົນດີ. ຮ່ວມສຸກຮ່ວມທຸກ ລົ້ມລຸກກັນມາຫຼາຍປີ ເປັນຫຍັງເມຍອ້າຍຈຶ່ງມີແນວຄິດຫຼິ້ນຊູ້ຈອມຂວັນ. ໂອ້ ໄດ້ ຜູ້ຊາຍຄົນນັ້ນ ເຈົ້າຄິດວ່າເຂົາດີ ເໝືອນວ່າເຄີຍໄດ້ຍິນຢູ່ນະ ຕາມງານດອງງານຫຍັງ ໃຫ້ວ່າເຂົາພຽງມາ ຫຼອກ ເຄີຍໄດ້ຍິນຢູ່ ໃຫ້ນ້ອງນັ້ນເປັນແມ່. ເພງນ້ອງເອງກໍມີຫຼາຍເພງຢູ່ນະ. ສ່ຳໃດ ບໍ່ ເຈົ້າ ເອົາລອງເບິ່ງ ລອງເບິ່ງ ໂຕໃດເພງເຈົ້າເປີດລອງເບິ່ງຈັກໜ້ອຍດູ. ສຽງບໍ່ມ່ວນ. ລອງເບິ່ງ ລອງເບິ່ງ. ຄິດຢາກອາຍອັນ ເປີດບໍ່ ຫຼືບໍ່ເປີດ? ຄັນບໍ່ເປີດແລ້ວກໍແລ້ວໄປ. ໂດຍ ບໍ່ເປີດກໍໄດ້. ກໍໃນໃຈກໍເປີດຫັ້ນແຫຼະດີເນາະ ເພາະວ່າ FC ຈັ່ງຊິຮູ້ວ່າເຮົາແຕ່ງ. ແລ້ວແຕ່ເຈົ້າເອົາ ແລ້ວແຕ່ເຈົ້າເອົາ. ເພາະວ່າຄັນວ່າເຮົາບໍ່ເປີດນີ້ FC ຊິວ່າເຮົາຕົວະແມ່ນບໍ່? ແລ້ວແຕ່ເຈົ້າສະດວກ. ແຕ່ວ່າເຂົ້າໃຈຢູ່ເລື່ອງນີ້ກໍໄດ້. ໂດຍ ມັນບາງທີແລ້ວກໍເບົາລີແຫຼະຜູ້ໜຶ່ງ ຄັນມີຄົນໃຫ້ຮ້ອງເພງໃຫ້ຜູ້ດຽວ ຄັນຮ້ອງຜູ້ດຽວໄດ້ ຢູ່ຫຼາຍຄົນນີ້ຍອມໂລດ ຖອຍຈາດໂລດ ຢາກອາຍ ບໍ່ໄຫວ. ໂດຍ ດຽວຟັງສຽງບ່າວເພິ່ນກ່ອນໜ້ອຍໜຶ່ງ ພີ່ນ້ອງ. ສຽງບໍ່ມ່ວນກໍຂໍໂທດຂໍອະໄພເດີ. ອັນນີ້ເພງລາວເອງໂຕນີ້ເນາະ. ແຕ່ງເອງໝົດທຸກເພງເລີຍ. ໂອ້ ອີຫຍັງກໍ ເພາະວ່າເຮົາບໍ່ໄດ້ສູ້ຊອບນະ ແຕ່ໃຈມັກຊື່ໆ. ເມຍອ້າຍບໍ່ດີ ຕອນນີ້ຢາກມີເມຍໃໝ່ ໃຜເດ້ນໍ ໂອ້ ຊິດີໃຈ ຊິເປັນເມຍໃໝ່ໃຫ້ອ້າຍໄດ້ບໍ່? ເມຍບໍ່ດີຢາກມີເມຍໃໝ່. ບໍ່ດີ ໂອ້ ຊື່ເພງກໍກິນຂາດແຫຼະ. ເສຍເງິນອີ່ແມ່ອີ່ພໍ່ ເພິ່ນມາສູ່ຂໍ ຄິດວ່ານ້ອງ ອັນນີ້ຈະດົນແລ້ວອັນນີ້ເນາະ. ໂດຍ ແລ້ວກໍເລີຍນ້ອງປ່ຽນສາຍນັ້ນ ແລ້ວມາເຮັດສາຍທຳມະຊາດ. ນ້ອງຄົນດີກໍເລີ່ມຢາກຫ່າງ ແລ້ວກໍເລີຍວ່າມາຕັ້ງຫຼັກ ອັນເຫັນຄົນທຸກຍາກຫຼາຍ ແລ້ວກໍເລີຍຕັ້ງຫຼັກຢາກໄປຫາຊ່ວຍເຫຼືອຂອງເຂົາເຈົ້າ. ໂອ້ ດີໆ ໄດ້ແລ້ວນີ້ກໍໄດ້ເນາະ. ໄປແລ້ວກໍເຫັນແລ້ວກໍ ສຽງໄດ້ແລ້ວ ຕົ້ນສົງສານນະອ້າຍ ກໍເລີຍວ່າ ເອົ້າ ໝູນມາສາຍນີ້ ໝູນມາສາຍນີ້ບໍ່ໄດ້ດົນເດ້ອ້າຍ ກໍພ້ອມກັນກັບບ່າວຫຼ້ານີ້ແຫຼະ ພ້ອມກັນກັບບ່າວຫຼ້າ. ເພາະວ່າອັນ ບ່າວລີຖາມອັນທາງບ່າວເພິ່ນວ່າ ເພິ່ນເຮັດຢູທູບຈັກປີ ແລ້ວກໍຖາມທີ່ໄປທີ່ມາ ເພິ່ນບອກວ່າເຮັດຢູທູບ 2 ປີເນາະ. ໂດຍ ແມ່ນ. ເລີ່ມແລກໆນີ້ຄືເຮັດເພງ. ໂດຍ. ແລ້ວກໍເຮັດເພງມັນບໍ່ຄ່ອຍໂອເຄ ແລ້ວກໍ ບໍ່ຄ່ອຍໂອເຄ ແລ້ວກໍໄປສາຍທຳມະຊາດ. ສາຍທຳມະຊາດນີ້ຄືເຈົ້າຖ່າຍວິຖີ ວິຖີຊີວິດ ຕາມໝູ່ບ້ານ ຕາມຊົນນະບົດອີ່ຫຍັງໄປ ແລ້ວກໍຜູ້ແຊບຜູ້ສາວ ຖ່າຍໄປ ຖ່າຍໄປໝົດ. ໂດຍ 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 ຄືວິຖີຊີວິດ ວິຖີຊີວິດ ທຳມະຊາດ ແລ້ວກະຈະປ່ຽນຈາກຫັ້ນມາເປັນ ສາຍບຸນ ສາຍບຸນບັດນີ້. ໂດຍ ເປັນສາຍບຸນນີ້ດົນເຕີບແລ້ວບໍ່? ປະມານວ່າອັນ 2 ເດືອນ. ໂອ້ ບໍ່ເຫິງຊັ້ນນີ້ເນາະ. ປະມານນີ້ແຫຼະ. ບໍ່ເຫິງປານໃດ ບໍ່ເຫິງປານໃດ ອັນປະມານວ່າເຮືອນລຸງໂຈ້ຍ. ໂອ້ ເຮືອນລຸງໂຈ້ຍຕອນທີ່ອັນເພິ່ນບໍ່ທັນໄດ້ເຮັດຫຍັງເລີຍໃດ໋ ຕອນນັ້ນແຫຼະ. ບ່າວລີເຂົ້າໄປ ເພາະວ່າພ້ອມກັນເຂົ້າກັບບ່າວຫຼ້າ. ລຸງຕາບອດຫັ້ນບໍ່? ໂດຍ ແມ່ນໆໆ ເຄີຍເຂົ້າໄປຖ່າຍເທື່ອໜຶ່ງ. ເຂົາແສນເອົາໄປລອກຕາ. ແມ່ນແຫຼະ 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 ຜູ້ນັ້ນແຫຼະ. ຕອນນັ້ນແຫຼະ ຍັງບໍ່ເຖິງ 2 ເດືອນຊ້ຳມາ. ບໍ່ເຖິງ ເຖິງ ໂອ້ຍ ເຫິງເຕີບແລ້ວໄດ໋ ເຫິງເຕີບແລ້ວ. ເດືອນກວ່າໆເນາະ ບໍ່ລີ. ເຮົາເຂົ້າໄປເທື່ອໜຶ່ງ ຕອນນັ້ນກະໄດ້ເຂົ້າໄປຫາລາວ ພີ່ນ້ອງເຂົາເບິ່ງຫຼາຍໄດ໋ 2-3 ແສນວິວຈັກ ປະຕູໂຈນ. ຕາຕົກນຳໄດ້ຫັ້ນ. ເຂົ້າໄປຫາລາວ ເຂົ້າໄປຄລິບດຽວແຄ່ນັ້ນແຫຼະ ບໍ່ໄດ້ເຂົ້າໄປເລີຍ. ແລ້ວເບິ່ງຄລິບເກົາຫຼີຫັ້ນແຫຼະ ຕາຕົກນຳໄດ້. ກໍເລີຍວ່າໝູນມາສາຍນີ້ອີກ ຢາກຊ່ວຍເຫຼືອເຂົາເຈົ້າ. ແລະນ້ອງກໍເລີຍໄປຊ່ວຍເຫຼືອເຂດປ່າໄບ ກໍສຳເລັດເສັດສິ້ນ ແລ້ວກໍມີອີ່ແມ່ອີກຜູ້ໜຶ່ງອີກໂທມາຈາກເມືອງນອກ ເພິ່ນບໍ່ໃຫ້ເອີ່ຍຊື່ສຽງລຽງນາມ ເພິ່ນຢາກຊ່ວຍທາງອ້າຍອາດ ເພິ່ນເປັນສັງກະສີ ກໍເລີຍວ່າມາຫາເພິ່ນ ຂອບອົກຂອບໃຈ ເຖິງທີ່. ໂດຍ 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 ຂອບໃຈ ຂອບໃຈ ຂອບໃຈ. ອັນແຫຼະ ໂດຍ ໂດຍ ຊິບໍ່ຖາມຍາວປານໃດເນາະ ຊິຖາມລັດໆໆໄປຈັກໜ່ອຍ. ໂດຍ ອັນມີຄອບຄົວແລ້ວບໍ່? ມີແລ້ວ ມີແລ້ວ ມີລູກແລ້ວ. ມີລູກສອງຄົນ ມີລູກສອງຄົນແຫຼະ. ໂດຍ ໂດຍ ມີສອງຄົນ ພີ່ນ້ອງ ຊື່ບ່າວສັນຍາເນາະ. ອາຍຸຈັກປີລະປີນີ້? ອາຍຸອັນ 28 ປີ. 28 ປີ ຊ່ຳກັນ ຊ່ຳກັນ ຊ່ຳກັນເດ້. ອ້າວ ກຳລັງຊິຍ່າງ ແມ່ນບໍ່ອ້າຍ 28 1997. ກຳລັງຊິຍ່າງ 29 ອັນນີ້ໜຶ່ງ ເຈົ້າ 1997 ບໍ່? ໂດຍ 997 ນັ້ນ 27. 27 ບໍ່? 1997 ແມ່ນ ນີ້ 1996. ໂດຍ ອ້າຍຢູ່ມື 1997 ບໍ່ແມ່ນ ບໍ່ແມ່ນມື້ໜຶ່ງ ປີໜຶ່ງ ປີໜຶ່ງ 1997 28 ໄດ້ອ້າຍ 28 ບໍ່? ເຈົ້າ 29 ໄດ້ ແມ່ນບໍ່? 1996 ເຈົ້າໄລ່ເບິ່ງ 197 98 99 99 ນີ້ກໍ 2000 ນີ້ກໍມັນ 3 ແລ້ວເດ້. ອັນນີ້ 25 ໄດ້ 25 ໃສ່ 3 ກໍເປັນ 28 ໄດ້ອ້າຍ. 28 ເນາະ 28. ໂອເຄ ໂອເຄ ພີ່ນ້ອງເອີຍ 28. ແຕ່ງງານອີ່ຫຍັງຄັກແນ່ແລ້ວ ມີລູກມີເຕົ້າໄປແລ້ວເນາະ. ໂດຍ ຄື ຢູ່ເມືອງ ປັດຈຸບັນນີ້ເຈົ້າຢູ່ບ້ານ ດົງນາງາມໃຕ້ ດົງນາງາມໃຕ້ ເມືອງຊົນ ເມືອງຊົນ ແຂວງສະຫວັນນະເຂດ ແຂວງສະຫວັນນະເຂດ. ມັນເຍືອງໆພະລານພຸ້ນບໍ່? ບໍ່ອ້າຍ. ທາງໃດບໍ່ຄ່ອຍ ຢູ່ທາງອັນ ເອົາໄປຈຸດສຸມ ບໍ່ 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 ມັນຢູ່ໃກ້ໆແຖວອັນເມືອງຊົນນີ້ແຫຼະ. ເມືອງຊົນກໍໃກ້ໆແກ່ງກອກນັ້ນແຫຼະ ຈາກແກ່ງກອກໄປຫາເມືອງຊົນກໍ 20 ຫຼັກ. ດຽວບ້ານຄຳຕອງລ່ອງ ເມືອງຊົນລະວ່ານະ. ໂດຍ. ເຄີຍໄປຢູ່ ເຄີຍໄປຢູ່ ໄປຫຼາຍເທື່ອຢູ່ເດ້ທາງນັ້ນ. ກໍຄືຄຳຕອງລ່ອງຫັ້ນແຫຼະ ທີ່ບ່ອນນ້ອງໄປອັນຖ່າຍຄລິບທີ່ວ່າຂາຂາດ. ທີ່ມັນມີຝຣັ່ງ ຄົນເຜືອກນຳຫັ້ນນະ. ຄົນເຜືອກນຳຫັ້ນ ຈະຢູ່ບ້ານລຸ່ມ. ຢູ່ບ້ານລຸ່ມ ເຄີຍໄປຖ່າຍຢູ່. ຄືເຂົາເຈົ້າເວົ້າມາວ່າເຮືອນຫຼັງນັ້ນໄຟໄໝ້ຫັ້ນເດ້ອ້າຍ. ກໍຄືທາງທີມງານບ້ານໂຄກເຂົາໄປຊ່ວຍເຫຼືອຢູ່ເພິ່ນວ່າ. ບໍ່ໄດ້ໄປແຕ່ດົນເລີຍ ນີ້ກໍເຄີຍໄປແຕ່ມັນດົນ. ບ້ານຄຳຕອງລ່ອງນີ້ແຫຼະ. ແຕ່ວ່າເຄີຍໄປ ໄປຢູ່ຫັ້ນແຫຼະ ເພາະວ່າອ້າຍເພິ່ນເລີ່ມມາແຕ່ໄທປະມານວ່າ 5-6 ເດືອນ. ຂາຈະຂາດໝົດເລີຍ. ເຂົ້າໄປເບິ່ງຄລິບທາງຊ່ອງນ້ອງເຫັນໂລດ. ເຈົ້າ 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 ເຈົ້າ. ໂດຍ ໂດຍ ໂດຍ. ໂອເຄ ພີ່ນ້ອງ ກະປະມານນີ້ກ່ອນເນາະ ແລ້ວຊິມາຖາມນ້ອງ ອາເບີຍ ອາເບີຍ ຫຼືວ່ານ້ອງເບຍເນາະ. ນ້ອງເບຍ ນ້ອງຮ້ອງນ້ອງເບຍກໍໄດ້ລະວະ. ໄດ້. ພີ່ນ້ອງເອີຍ ຜູ້ທີ່ນອນຢູ່ຕົ້ນໄມ້ຫັ້ນ ລາວກໍໄດ້ເບິ່ງ ໄດ້ເບິ່ງຢູ່ ແລ້ວກະພີ່ນ້ອງໃຫ້ເບົາລີເຂົ້າໄປເບິ່ງຫຼາຍຕອນນະ ຫຼາຍແຮງເນາະ ກໍເລີຍປ່ອຍໃຫ້ທີມງານທາງເບົາຫຼ້າເບົາພອນເພິ່ນເອົາຈັດການຊະ ເພາະວ່າເພິ່ນກະອັນເປັນຢູທູບຊ່ອງຕົ້ນ ເບີຕົ້ນໆຄືກັນໄດ໋ ທາງເບົາພອນເຮົາກໍໄດ້ເນາະ. ໂດຍ. ເຈົ້າກັນນີ້ບໍ່ ໝູ່ຄູ່ກັບເບົາພອນນີ້ບໍ່ ຮູ້ຈັກກັນບໍ່? ແມ່ນ ສາຍດຽວກໍຄືເບົາຫຼ້າ ທີມງານເບົາຫຼ້າເບົາພອນ ແລ້ວກໍມີເບົາແອນແດ່ເຂົ້າມານຳ. ເບົາແອນ ໂອເຄ. ໂດຍ. ເບົານ້ອຍໄປນຳກັນບໍ່? ເຫັນຢູ່ບໍ່? ເບົານ້ອຍ ເບົານ້ອຍໄປມື້ວານ. ໂອເຄ. ເບົານ້ອຍໄປມື້ວານນີ້. ເພິ່ນກໍຍັງຢູ່ພຸ້ນໄດ໋ຕອນນີ້. ຍັງຢູ່ພຸ້ນບໍ່? ພະລານພຸ້ນບໍ່? ຍັງຢູ່ອັນຈຸດສຸມ ຍັງຢູ່ຄອບຄົວທີ່ຢູ່ໃນປ່າຫັ້ນແຫຼະອ້າຍ. ໂອ້ ໂອເຄ ໂອເຄ ພີ່ນ້ອງ ເອົ້າ ດຽວຊິຖາມນ້ອງນີ້ຈັກໜ່ອຍ ຄືເຈົ້ານີ້ຊື່ນ້ອງອາເບີຍເນາະ. ໂດຍ. ອາຍຸເທົ່າໃດນ້ອງ? 14. ປີນີ້ 14 ປີ. ໂດຍ. ອັນພໍ່ແມ່ເຈົ້າເດ? ພໍ່ຂ້ອຍຕາຍແລ້ວ ແມ່ຂ້ອຍໄປຕາແຂກ. ອັນທີ່ເຈົ້າໄປຢ້ຽມມາລ່າສຸດນີ້ບໍ່? ແມ່ນ. ເຈົ້າໄປແນວໃດອັນນັ້ນລະ? ໄປຢາມຊື່ໆ. ບໍ່ ອັນເຈົ້າໄປນັ່ງລົດ? ລົດສອງແຖວນີ້. ເບິດເງິນເທົ່າໃດເພື່ອໄປຮອດພຸ້ນ? ໝົດຢູ່ 200,000 300,000 ປາຍ. ທ່າແຂກເມືອງຫຍັງຫະ? ຈັກຢູ່ເມືອງຢູ່ບໍ່? ບໍ່ຈັກ. ບໍ່ຈັກຊ້ຳ. ຮູ້ແຕ່ບ້ານ. ຮູ້ແຕ່ບ້ານ. ບ້ານຫຍັງຫະ? ບໍ່ຈື່ ບໍ່ຈື່ບ້ານອີກ ເບິ່ງຊົງ. ບ້ານຫຍັງລະ ເຈົ້າເວົ້າໃສ່ຂ້ອຍວ່າ ບ້ານນາຄ້ອມບໍ່? ບ້ານ ບ້ານຫານນາງກ້ອມ. ນານາງກ້ອມ. ໂອ້ ເມືອງກໍເມືອງຫີນບູນ ປາກນ້ຳ. ເມືອງຫີນບູນ. ໂອ້ ໂອເຄ ພີ່ນ້ອງ ເພິ່ນໄດ້ຜົວໃໝ່ຢູ່ພຸ້ນບໍ່? ໂດຍ. ແລ້ວອ້າຍກໍຊິບໍ່ຖາມຍາວ ຖາມແບບອັນນີ້ນີ້ ຄັນຖາມຍາວແລ້ວມັນແຮ່ງຊິຍາວ ພີ່ນ້ອງເອີຍ. ຖາມສັ້ນໆ ເປັນແນວໃດນ້ອງຈຶ່ງຕັດສິນໃຈເຂົ້າໄປຢູ່ປ່າ ນອນຢູ່ຕົ້ນໄມ້ຕົ້ນຕອກຕອນນັ້ນ? ເພາະວ່າບໍ່ເຄີຍຖາມຈັກເທື່ອ. ຄິດຈັ່ງໃດຈັ່ງວ່າຈັ່ງໄດ້ເຂົ້າໄປ? ຄິດວ່າແບບບໍ່ຈັກແນວເວົ້າເລີຍ ມັນຄິດບໍ່ອອກເລີຍ. ມັນ ໄປລຳພັງເລີຍນະ. ມັນທາງມັນຕັນເບິດແຫຼະ ມັນບໍ່ມີ ແມ່ນ ຈັກຊິໄປໃສ. ບໍ່ມີບ່ອນໄປແລ້ວ. ຍາດຕິພີ່ນ້ອງເຈົ້າເດ້ ເພິ່ນບໍ່ມີບໍ່ຢູ່ບ້ານໃນຫັ້ນກໍໄດ້? ມີຫັ້ນແຫຼະ ແຕ່ເຂົາຫາກບໍ່ເອີ້ນພີ່ນ້ອງ ເຮົາບໍ່ມີ. ເຮົາບໍ່ມີຫຍັງ ເຂົາກໍບໍ່ເອີ້ນພີ່ນ້ອງ. ມີຄືກັນ. ມີ. ແຕ່ວ່າມັນມີກໍຊ່ຳບໍ່ມີ. ຊ່ຳບໍ່ມີ. ເພາະວ່າເຫັນຢູ່ຫຼາຍຄົນກໍວ່າແມ່ນບໍ່ ນ້ອງເພິ່ນນອນຢູ່ໃນອັນນັ້ນອີ່ຫຼີເນາະ ຊີ້ນະ. ມັນກໍເປັນຄຳຖາມຂຶ້ນມາຫຼາຍ ພີ່ນ້ອງເອີຍເນາະ. ໄປນອນຢູ່ຈັ່ງໃດ ຝົນຟ້າລົງຝົນຕົກເດ້ ເຈົ້ານອນນັບໄດ້ບໍ່ຈັກຄືນນອນຢູ່ຕົ້ນໄມ້? ນອນໄດ້ຢູ່ 3 ເດືອນ. 3 ເດືອນພຸ້ນ. ໂດຍ. ປາດ ບໍ່ຢ້ານບໍ່ເນາະ? ກໍຢ້ານຢູ່ ກໍຈັກຊິເຮັດແນວໃດ ບໍ່ມີບ່ອນຢູ່ກໍຢູ່. ຕົ້ນໄມ້ກໍຕົ້ນໄມ້ເປັນກໍບໍ່ວ່າ ຕົ້ນໄມ້ ຕົ້ນໄມ້ຕາຍອີກບໍ່? ບໍ່ ຫຼາຍຄົນກໍຕັ້ງຄຳຖາມຂຶ້ນມາແນວນີ້ວ່າ ເປັນຫຍັງເຈົ້າຄືບໍ່ປຸກກະຕູບ ເອົາຫຍັງປູຢູ່ພື້ນແດ່ ບໍ່ຢ້ານຕົກບໍ່ ນອນຢູ່ເທິງຕົ້ນໄມ້ຫຍັງຊີ້ນະ? ບໍ່ຄິດຢ້ານເລີຍ. ຄືລາວນີ້ຊິຄິດວ່າມັນຊິປອດໄພກວ່າຢູ່ພື້ນນະ ບາງຊົງນີ້ບໍ່? ແມ່ນ. ເຈົ້າຄິດວ່າ ບາງທີຂີ້ເຂັບແມງງອດງູຫຍັງລອຍມາ ມັນອາດຊິບໍ່ຖືກເຮົາ ມັນຢູ່ເທິງເນາະ. ແມ່ນ. ເຈົ້າຄິດແນວນັ້ນບໍ່? ແມ່ນ. ຖ້າວ່າຢູ່ພື້ນນີ້ມັນຍັງມີສິດລອຍເຂົ້າມາໄດ້ຫຍັງຊີ້ນະ ພີ່ນ້ອງ ສັດປ່າຫຍັງກໍໄດ້. ແຕ່ວ່າກໍປອດໄພດີເນາະ ຢູ່ 2-3 ເດືອນກັນເນາະ. ໂດຍ. ໂອ້ ພີ່ນ້ອງເອີຍ ພີ່ນ້ອງຈະມີຈັກຄົນ? ມີຢູ່ 10 ປາຍຄົນ. ປາດໂທ້ ປາດໂທ້ 13. ເຈົ້າກໍບໍ່ທັນຮູ້ຢູ່ບໍ່ນີ້? ບໍ່. ຈັ່ງວ່າປາດໂທ້ນຳກັນ. ບໍ່ຮູ້ໃດ. ເຈົ້າເປັນລູກຄົນທີເທົ່າໃດ? ຄົນທີສຸດໝູ່ ທີ 13 ສຸດໝູ່ເລີຍ. ລູກຫຼ້າເລີຍ. ແມ່ນ. ປາດ ບໍ່ມາຮູ້ຕົວຈິງເນາະ. ບໍ່ໄດ້ຮູ້ໃດ. ບໍ່ຈັກຊ້ຳເຈົ້າກໍໄດ້. ຄືຖ່າຍຄລິບນ້ອງມັນກໍຖ່າຍຢູ່ເລື້ອຍໆ ແຕ່ ບໍ່ໄດ້ຊ່າງຖາມ. ນ້ອງເພິ່ນວ່າ ເພິ່ນແບບວ່າບໍ່ເຫັນພໍ່ບໍ່ເຫັນແມ່ ບໍ່ເຫັນພີ່ບໍ່ເຫັນນ້ອງ ມັນຕິດຕໍ່ຫາກັນບໍ່ໄດ້ເລີຍ ເພິ່ນເລີຍບໍ່ຈັກອີ່ສັງຫັ້ນນະ. ບັດເພິ່ນໄປ ຄືຊິເພິ່ນຊິຮູ້ມື້ວານນີ້ນະ. ຮູ້ມື້ວານ. ຮູ້ມື້ວານນີ້. ໂອ້ ໄປຮູ້ນຳແມ່ຫັ້ນບໍ່? ແມ່ນ ເຂົາຂໍເປັນເພື່ອນໝົດເລີຍ. ອໍ ມີເຕັມເລີຍນຳໂທລະສັບ 12 ຄົນ. ແຕ່ກີ້ຫັ້ນ ດຽວເຈົ້າອັນນີ້ມາພີ້ ແຕ່ກີ້ຫັ້ນເຈົ້າກໍບໍ່ຈັກເລີຍວ່າພີ່ນ້ອງເຈົ້າມີຈັກຄົນ ບໍ່ຈັກຫຍັງເລີຍ. ບໍ່ຈັກເລີຍ. ແຕ່ກີ້ກໍຮູ້ຢູ່ວ່າ 13 ຄົນ ແຕ່ຈັກຕາຍຈັກຍັງບໍ່ຈັກ. ແລ້ວບັດນີ້ຍັງເບິດບໍ່ບັດນີ້? ບັດນີ້ຍັງໝົດ. ເພິ່ນຂໍມາເປັນເພື່ອນເຕັມເລີຍໃນໂທລະສັບ. ໂອ້ ເຟສໃຜກໍໄດ້ ເຟສໃຜກໍໄດ້ ກໍບໍ່ຢາກຈື່ປານໃດລະນະ ອ້າຍນ້ອງ ມີແຕ່ວ່າຖາມຊື່ເຈົ້າບໍ່ ຊື່ເຈົ້າບໍ່. ເຮົາຍັງນ້ອຍເນາະ ແຕ່ກີ້ເນາະ ເຂົ້າໃຈຢູ່. ບໍ່ຮູ້ຈັກໜ້າຕາພີ່ນ້ອງ. ແຕ່ວ່າເພິ່ນກໍຍັງ ເອີ່ຍຊື່ເຂົາໄດ້ ເຂົາເອີ່ຍຊື່ເຂົາໄດ້ກໍແມ່ນພີ່ນ້ອງແທ້. ເພາະວ່າຖາມແມ່ນໃຜແມ່ນໃຜ ເຂົາເອີ່ຍຊື່ມາ. ເຈົ້າແມ່ນ ມັນ ແຕ່ວ່າລາວນີ້ບໍ່ຈັກ ແຕ່ວ່າລຸ້ນອ້າຍໆລາວຕ້ອງຈັກລາວແມ່ນບໍ່? ແມ່ນ ຕ້ອງຮູ້ຈັກເຈົ້າວ່າ ເຈົ້າເປັນໃຜ ຂ້ອຍຊື່ຫຍັງ ອີ່ຫຍັງຈັ່ງຊີ້ນະ. ແຕ່ວ່າລາວຍັງນ້ອຍເດ້ ດ້ວຍຄວາມທີ່ເຮົາຍັງນ້ອຍແລ້ວມັນບໍ່ຈັກບໍ່ຈື່. ເພິ່ນມີຄອບຄົວເບິດແລ້ວບໍ່? ຈະໄດ້ຄຸຍຄົບເບິດແລ້ວບໍ່? ມີໝົດ. ມີເບິດແຫຼະ. ເຫຼືອແຕ່ເຮົາຄົນດຽວ. ເຫຼືອແຕ່ເຈົ້າຜູ້ດຽວບັດນີ້. ພີ່ນ້ອງເອີຍ ພໍ່ຕາຍແລ້ວແມ່ລະໄປເອົາຜົວໃໝ່ຢູ່ທ່າແຂກ ຫຼືວ່າແຂວງຄຳມ່ວນຫັ້ນແຫຼະ ພີ່ນ້ອງເອີຍເນາະ. ຢູ່ຫັ້ນມັນກໍມີແຫຼ່ງທ່ອງທ່ຽວຫຼາຍ. ບ່າວລີກໍເຄີຍພາຄອບຄົວໄປຢູ່ເທື່ອໜຶ່ງ ກໍຄຸຍກັບບ່າວຕຽງຢູ່ເດ້ວ່າຈະຂຶ້ນໄປຊ່ອຍຢູ່ເດ້. ທາງພຸ້ນກໍຫຼາຍເດ້. ຄົນອັນນີ້ເຮົາກໍຢູ່ທາງເມືອງອີ່ຫຍັງ ເມືອງບົວລະພາ ບົວລະພາບໍ່ ຫຼືອີ່ຫຍັງ ທາງນັ້ນຫຼາຍຢູ່. ທາງນັ້ນກໍໄດ້. ເພິ່ນມີລູກໃໝ່ບໍ່ແມ່ເຈົ້າ? ບໍ່. ຍັງ ເພິ່ນເອົາກັນດົນແລ້ວບໍ່? ດົນແລ້ວ ບໍ່ມີ ມັນສຸດລູກແລ້ວ. ໂອ້ ເຖົ້າແລ້ວນະ ຖ້າຟັງລາວຟັງເວົ້ານີ້ເນາະ ອາຍຸຫຼາຍເຕີບແລ້ວ. 40 50 ແລ້ວ. ໂອ້ ເຖົ້າ ໜ້າຈະເຖົ້າເຕີບແລ້ວ. ກໍຄືທາງບ່າວຫຼ້າ ບ່າວພອນ ບ່າວແອນ ບ່າວອັນນັ້ນກໍບໍ່ໄດ້ຮູ້ໄດ້ວ່າຫັ້ນ 13 ຄົນ. ຫາກກໍຊິຮູ້ ບ່າວລີຮູ້ ບ່າວລີ ບ່າວລີຮູ້ກ່ອນ ບ່າວລີ ໂອ້ ບໍ່ທັນຈັກຊ້ຳ ອັນນັ້ນກໍໄດ້. ບໍ່ ບໍ່. ໄດ້ຍິນເພິ່ນເວົ້າແຄ່ນີ້ກໍ ໂອ້ຍ ພ້ອມກັນເລີຍ ເນາະ ຈຶ່ງວ່າ ໂອ້ຍ ລາວກັນລະບ່າວ ເພິ່ນກໍບໍ່ຈັກນຳກັນ 13 ຄົນພໍດີເລີຍ. ໂລປາຍເນາະ. ໂລກວ່າ. ໂດຍ. ໂລໜຶ່ງຄົນ. ໂລໜຶ່ງຄົນ. ພໍແລ້ວ ຖາມປະມານນີ້ແຫຼະ ເລື່ອງທີ່ພັກອາໄສຕອນນີ້ຫັ້ນນ້ອງ ທາງທີມງານເພິ່ນ ບ່າວພອນ ບ່າວອັນນີ້ເພິ່ນຊ່ອຍເຮັດໃຫ້ບໍ່? ໂດຍ. ຊ່ຳໃດກະຕູບເຈົ້າ ເຫັນແຕ່ນຳຄລິບແບບ ຊ່ຳບໍ່ຂອງອ້າຍອາດຮະ? ສ່ຳຫັ້ນແຫຼະເນາະ. ແຕ່ວ່າສັງກະສີຫຍັງໃໝ່ເບິດເລີຍບໍ່? ໂດຍ. ທີ່ດິນນັ້ນຂອງເຈົ້າເອງບໍ່? ເພິ່ນ ບໍ່ ຊື້ໃຫ້. ເພິ່ນ ອັນນັ້ນເພິ່ນຊື້ໃຫ້ແລ້ວບໍ່? ໂດຍ. ຊ່ຳຢູ່ບໍ່ໄຮ່ນາເຮົານັ່ງຢູ່ນີ້? ຊິຊ່ຳນີ້ແຫຼະ ເພາະວ່າຫຼຸດກໍໜ້ອຍໜຶ່ງເນາະ. ນີ້ລະ. ໂອເຄ ໂອເຄ. 15 ຄູນ 16. 15 ຄູນ 16. ແມ່ນ. ໂອ້ ນ້ອຍກວ່າຂອງເຈົ້າໜ້ອຍໜຶ່ງເນາະ. ຈັກລ້ານ? ຈັກໜ້ອຍໜຶ່ງ. 13 ລ້ານ 5 ແສນເນາະ. 13 ລ້ານ 5 ແສນ. ໂອ້ ມັນຕ່ຳກວ່າຂອງເຮົາຫຼາຍ ຂອງເຮົາ 50,000 50,000 ມັນຈັກລ້ານຊະ? ໂດຍ. 52,000 ພຸ້ນແລ້ວ ຈັກລ້ານ? ແພງ ແພງອັນ ເກືອບ 40 ລ້ານພຸ້ນແລ້ວເນາະ. ແມ່ນບໍ່ວະ? 30 ລ້ານ ແສນໜຶ່ງມັນ 60 ປາຍລ້ານເດ້ 30 ລ້ານ 30 ປາຍລ້ານນີ້ ນ້ອຍໆນີ້ແຫຼະ. 30 ປາຍລ້ານ. ໂອເຄ ໂອເຄ. 40 ປາຍລ້ານເນາະ. ແຕ່ວ່ານ້ອງມີດິນແລ້ວ ແຕ່ວ່າເຮືອນກະຊ່ຳພໍຢູ່ໄດ້ເນາະ. ໂດຍ. ຊ່ຳເປັນຝາກະຈາດກະຕູບພໍໄດ້ຢູ່ກ່ອນ. ນ້ອງມີຫຍັງເປັນຂອງຕົວເອງແດ່ຕອນນີ້? ມີລົດ ມີ? ບໍ່ມີ. ຍັງບໍ່ທັນມີ ມີແຕ່ເຮືອນຢູ່ຊື່ໆແມ່ນບໍ່? ໂດຍ. ບັດນີ້ເຂົ້ານ້ຳແຫຼະ ແຕ່ລະມື້ນ້ອງເອົາໃສກິນບັດນີ້? ເຂົ້ານ້ຳເຂົາຊື້ໃຫ້. ອັນທີມງານເພິ່ນຊ່ອຍນີ້ບໍ່? ແມ່ນ. ຖ້າສົມມຸດເພິ່ນບໍ່ເຂົ້າໄປຊ່ອຍເຈົ້າເດ້ ເຈົ້າຊິເອົາໃສກິນບັດນີ້? ເຂົາຊື້ເອົາໄວ້ເຂົ້າສານເປັນກະສອບກະໜຶ້ງກິນເອງ. ບໍ່ ອັນ ສົມມຸດວ່າເຂົ້າສານຕອນນັ້ນໝົດໄປ. ແມ່ນ ເບິດຫັ້ນນະ. ໝົດໄປກໍບໍ່ມີ. ແລ້ວເຈົ້າຊິເອົາໃສກິນບັດນີ້? ອົດເອົາ. ເອົ້າ. ບໍ່ໄປເຮັດ ໄຮ່ ບໍ່ ມັນກໍຕ້ອງ ມັນ ແຕ່ເກົ່າເຈົ້າເຮັດວຽກເຮັດງານຢູ່ໃສຊັ້ນລະ? ແຕ່ກ່ອນເຮົາໄປຫາທາງໄຮ່ຊ່ອຍເຂົາ. ທາງໄຮ່ຊ່ອຍເຂົາເຈົ້າ. ພໍໄດ້ກິນ ໄຮ່ນາແຕ່ກ່ອນນ້ອງນີ້ບໍ່ມີເລີຍແມ່ນບໍ່? ບໍ່ມີຫຍັງເລີຍ. ບໍ່. ໂອ້. ຄັນເຮັດໄປເຮັດນຳເຂົາ ໄປໄຖນາຊ່ອຍເຂົາ ຂາດຊ່ອຍເຂົາ. ເຈົ້າ ເຈົ້າ ເຈົ້າ. ໂອເຄ ໂອເຄ ພີ່ນ້ອງເອີຍ ກໍຢູ່ຜູ້ດຽວ ໃຊ້ຊີວິດຜູ້ດຽວເຈົ້າຕອນນີ້ເນາະ. ໂດຍ. ຢູ່ຄົນດຽວລາວ ພີ່ນ້ອງເອີຍ ກໍຄືລາວເວົ້າຫັ້ນລະ ມີນ້ອງ ມີພີ່ນ້ອງກໍມີເງິນເພິ່ນຈັ່ງນັບເປັນພີ່ເປັນນ້ອງເນາະ. ໂດຍ. ຖ້າບໍ່ມີເງິນກໍເພິ່ນກໍບໍ່ເຫັນຄ່າເຮົາ. ແມ່ນ. ອາດຈະເຫັນກັນເລັກນ້ອຍ ພີ່ນ້ອງເອີຍເນາະ. ເອົາ ກໍປະມານນັ້ນເດີນ້ອງເດີ. ຄັນມີເວລາກໍຊິແລ່ນເຂົ້າໄປຢ້ຽມໄປຢາມ ບ່າວລີກໍໄດ້ຢູ່ເລີຍພໍ່ຕູ້ໂຈຍໄປເນາະ. ເລີຍ. ເລີຍໄປພຸ້ນ. ແຕ່ວ່າຫົນທາງກະຊິດີກວ່ານີ້ຢູ່ດອກ ຊິດີກວ່າທາງເຂົ້າມາຢູ່ດອກ. ໂອເຄ ໂອເຄ. ຊື່ບ້ານຫຍັງເກາະ? ບ້ານນາທອງ. ນາທອງ ເຂດຊຸມ ຕ້ອງໄຫວ້ລຳຖ້ວຍ. ປາດໂທ້. ຕ້ອງໄຫວ້ລຳຖ້ວຍ. ນາທອງ ຈຸດສຸມ ແມ່ນ ຕັງຫວາຍ ລຳຖ້ວຍ ລຳຖ້ວຍ. ບໍ່ຈື່ເດ້ພີ່ນ້ອງເນາະ. ໄປ ໂອເຄ ໂອເຄ ມີແຕ່ອັນ ເຈົ້າຊິໄປເບິ່ງຖຽງລາວບໍ່? ໂດຍ. ໄປເບິ່ງແຫຼະ ອັນ ມີແຕ່ອ້າຍຊິຂໍອະນຸຍາດ ຈື່ຢູ່ບໍ່ທາງອອກເມືອ? ຈື່ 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 ວ່າຊິຢ້ານລູກສາວຖ້າຫັ້ນນະ. ໂອ້ ແຕ່ໃຫ້ອາດ ຈັ່ງໃດກໍໃຫ້ອ້າຍໄປກ່ອນ. ໂອເຄ ໂອເຄ ດຽວຈັ່ງໃດກໍຂອບໃຈຫຼາຍໆ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ຂອບໃຈ ເມືອພັກຕົວນີ້ເດີອ້າຍເດີ. ໂດຍ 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 ຝາກ FC ພໍ່ແມ່ພີ່ນ້ອງເຂົ້າໄປຕິດຕາມບ່າວສັນຍາ ຖິ່ນເມືອງຊົນ ຖິ່ນເມືອງຊົນ ສັນຍາເວັ້ນວັກ ແລ້ວກໍຖິ່ນເມືອງຊົນເນາະ. ໂດຍ ໂດຍ ກໍໄປຕິດຕາມເພິ່ນແດ່ ເພິ່ນກໍເປັນຢູທູບ ກໍຊິວ່ານ້ອງໃໝ່ກໍບໍ່ແມ່ນໄດ໋ ເຮັດ 2 ປີແລ້ວໄດ໋ພີ່ນ້ອງເອີຍເນາະ. ນ້ອງໃໝ່ ນ້ອງໃໝ່ສຳລັບສາຍບຸນຫັ້ນນະ ແຕ່ວ່າລາວເປັນນ້ອງໃໝ່ສຳລັບອັນເຮັດສາຍບຸນ ຍັງບໍ່ທັນເຄີຍເຮັດມາກ່ອນວ່າຊັ້ນ. ໂອເຄ ເປັນຜູ້ແຕ່ງເພງນຳ ຮ້ອງເພງນຳ ຮ້ອງເພງນຳ. ກະ ໂອ້ຍ ໄດ້ຫຼາຍຢ່າງຢູ່ໄດ໋ເນາະພີ່ນ້ອງເອີຍ. ໂອເຄ ສຽງກໍໂອເຄເນາະ ອາດເນາະ. ສຽງກໍໂອເຄ ສຽງບໍ່ໄດ້ເລີຍ. ບໍ່ ເຮົາບໍ່ມີເວລາຝຶກເດ້. ບໍ່ມີເວລາຝຶກ ແມ່ນອ້າຍ. ອ້າຍຕຽງຄືກັນ ລາວເປັນນັກຮ້ອງ. ເຫັນແຫຼະເພງອ້າຍຕຽງ. ລາວກໍຮ້ອງກໍບໍ່ຄ່ອຍໄດ້ຄືກັນ ເພາະວ່າສ່ວນຫຼາຍໄປແຕ່ສາຍບຸນເດ້. ໂດຍ. ບໍ່ມີເວລາຝຶກ ບໍ່ມີເວລາຝຶກບາດນີ້. ມີແຕ່ຢ່າວ່າຊັ້ນວ່າຊີ້ເດີ ອ້າຍ ອັນ ເອົາເງິນໃຫ້ເຈົ້າສອງຄົນເມືອຊື້ກາແຟກິນນຳທາງເດີ. ໂດຍ ເອົາ ຂອບໃຈ. ໄປຊື້ກິນ ຊື້ກິນນຳກັນເດີ. ເອົາ ມາຊື້ກິນ ອາກາດຮ້ອນໆ ພີ່ນ້ອງເອີຍ. ໂອເຄ. ໂດຍ. ຈະໄດ້ຕໍ່ ມີຫຍັງຕໍ່ບໍ່? ບໍ່ມີ. ຄືວ່າອັນ ຄັນວ່າອ້າຍຊິກັບແຫຼະ ທາງນ້ອງກະຊິໄດ້ກັບຄືກັນ ເພາະວ່າຢ້ານມັນຄ່ຳ ແຕ່ນີ້ຫາຈຸດສຸມ. ໂອ້. ກໍຄືທາງອ້າຍກະ ທາງນ້ອງກະບໍ່ໄດ້ຖ່າຍຄລິບຫຍັງດອກ ກໍຄືເຮົາກະມີນ້ຳຈິດນ້ຳໃຈເລັກໆນ້ອຍໆ ໃຫ້ອ້າຍອາດເພິ່ນ. ເອົາ. ໂອ້ ເອົາ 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 ຢູ່ດີມີແຮງເດີອ້າຍເດີ. ກໍຄືນ້ຳຈິດນ້ຳໃຈທາງບ່າວສັນຍາເລັກໆນ້ອຍໆໃຫ້ເພິ່ນ. ເຈົ້າ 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 ເຈົ້າ. ຄືທາງເຮົາກໍບໍ່ໄດ້ຖ່າຍຄລິບ. ໂດຍ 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 ໂດຍ. ຄືມື້ໜ້າຈັ່ງນ້ອງຊິມາໃໝ່ເດີອ້າຍເດີ. ໂດຍ ເພາະວ່າ ໂອເຄ ທາງອ້າຍເພິ່ນກໍພ້າວແດ່ ແລ້ວກໍທາງເຮົາກໍພ້າວແດ່ ກໍຄືກັນຫັ້ນແຫຼະ. ເພາະວ່າທາງເຮົານີ້ໄປກໍຄືຊິອ້າຍຮູ້ດີຢູ່ດອກວ່າໄກສ່ຳໃດເນາະ. ເຂົ້າໃຈ ເຂົ້າໃຈ. ໂດຍ. ຄັນວ່າລົດຍົນລົດກະບະເຮົານີ້ກໍຍັງໝິ່ງໜຶ່ງໄດ໋. ໝິ່ງໜຶ່ງ ໝິ່ງໜຶ່ງເພື່ອຊິຮອດຫັ້ນນະ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ. ເອົາ ຈັ່ງໃດກໍ ອັນນີ້ນ້ຳໃຈຈາກບ່າວ ສັນຍາ ສັນຍາໃຫ້ອາດ. ໂດຍ ໂດຍ. ແສນໜຶ່ງເລີຍໄດ໋ພີ່ນ້ອງເອີຍເນາະ. ແສນ. ໂດຍ. ຂະໜາດລາວກໍບໍ່ຄ່ອຍມີໄດ໋ ກັນນີ້ກໍເປັນນ້ຳໃຈ ນີ້ແຫຼະ ນ້ຳໃຈຄົນເຮົາ ແມ່ນ ພີ່ນ້ອງເອີຍເນາະ ແບ່ງປັນກັນ ແບ່ງປັນກັນ. ຄືວ່າຫັ້ນແຫຼະ ບັດອັນຊ່ວງນີ້ເຮົາອັນຊ່ວຍເຫຼືອ ສຳລັບບ່າວສັນຍາເນາະ ກໍຄິດວ່າເຮົາຊ່ວຍເຫຼືອຄົນທີ່ດ້ອຍເນາະ ດ້ອຍກວ່າ ເຈົ້າ ເຈົ້າ ເຈົ້າ. ປຽບເໝືອນນົກອ້າຍ ນົກອິນຊີ ເຫັນບໍ່? ເຈົ້າ. ມັນຈະບິນຢູ່ເທິງຟ້າແມ່ນບໍ່? ເຈົ້າ. ຈັກມື້ມັນຈະລ່ວງລົງມາຄືກັນໃດ໋. ອັນນີ້ກໍຄືກັນ ກໍເລີຍວ່າຄິດຢາກຈະຫັນມາທຳບຸນຫັ້ນນະ. ເຮົາມີເຮົາກໍຊ່ວຍໆໄປຫັ້ນນະ. ແມ່ນ. ຄັນເຮົາບໍ່ມີ ແມ່ນ ເຮົາກໍຄືວ່າຫັ້ນແຫຼະ ມີແຕ່ນ້ຳໃຈ. ໂດຍ. ແມ່ນ. ເອົາ ຈັ່ງໃດກໍຂອບໃຈຫຼາຍໆເດີອ້າຍເດີ ລາກ່ອນເດີ. ໂດຍ. ເອົາ ອ້າຍເດີ ໂດຍ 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 ໂດຍ. ເອົາ ເອົາ ລາກ່ອນເດີ ຂອບໃຈ ຂອບໃຈຫຼາຍໆເດີ. ເອົາ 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 ຂອບໃຈເດີນ້ອງເດີ. ໄປ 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 ເດີນທາງປອດໄພ. ກໍຊິເດີນທາງໄກຄືກັນແລ້ວ ທາງນີ້ກໍໄດ້. ໂດຍ. ລົງລາວໃຕ້ ມື້ໜ້າຜູ້ໃດຈັ່ງຊິແຊັດຫາ. ມີຫຍັງກໍປະສານຫາກັນ ເບີວອດແອັບກັບເບີໂທຫາຫັ້ນແຫຼະ. ໂອ້ ໂດຍ ໂດຍ ໂດຍ. ອັນ ໂທຫາກັນ. ຂອບໃຈ ຂອບໃຈ ຂອບໃຈ. ໄປນັ້ນນະເດີ ເດີ. ໂດຍ ໂຊກດີເດີ. ໂອເຄ ໂອເຄ. ເດີນທາງປອດໄພເດີ ບໍ່ສັນຍາເດີ. ໄປນັ້ນເດີ ເຮົາກັບປ້າເດີ. ໂດຍ. ບາຍລະພີ່ນ້ອງເອີຍ. ແນວໃດກໍຄືເວົ້າຫັ້ນແຫຼະ ອັນນັ້ນເດີ ມາເຮັດໄວ້ບັດນີ້. ໂດຍ. ພີ່ນ້ອງເອີຍ ແຕ່ວ່າຊ່າງເພິ່ນຮັບປະກັນຢູ່ ໂຕອັນນີ້ຄືວ່າປີໜຶ່ງບໍ່ ຄຸຍກັບລາວ ປີໜຶ່ງບໍ່ຮູ້ຈັກເດືອນວະ ລາວຮັບປະກັນຢູ່ ຖ້າເປັນບັນຫາຫຍັງລາວມາແກ້ໃຫ້. ມີຫຍັງຕື່ມບໍ່? ບໍ່ມີ. ບໍ່ມີເນາະ ອາຈານບໍ່ມີ. ໂອເຄເດີ ສະເດີ ຢູ່ດີມີແຮງເດີ. ເດີນທາງປອດໄພເດີ. ໂດຍ ໂອເຄ ໂອເຄ. ວຽນມາຢ້ຽມມາຢາມ. ໂອເຄ. ບໍ່ປະບໍ່ຖິ້ມ ກໍຂອບໃຈຜູ້ໃຫຍ່ໃຈດີ ຝາກເມດຕາສົງສານແດ່ເດີ ຜູ້ໃຫຍ່ໃຈດີກໍໄດ້. ເຈົ້າ ເຈົ້າ ຍັງເຫຼືອແຕ່ຄ່າຊ່າງບາດນີ້ຫຼັກໆເນາະ. ຍັງເຫຼືອແຕ່ຄ່າຊ່າງເຮັດເຮືອນລາວ ພີ່ນ້ອງເອີຍ. ໄປ ຂອບໃຈອາດ ຂອບໃຈ ຢູ່ດີມີແຮງ ພີ່ນ້ອງເອີຍ. ເວລາກະ ພີ່ກະຊິຂໍໂຕເມືອກ່ອນ ບາດນີ້ພໍດີທາງລູກສາວກະຖ້າຢູ່ໃນລົດເນາະ. ໄປແລ້ວຈັ່ງວ່າກັນ. ເອົາ ຢູ່ດີມີແຮງ ຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆ ທາງເອື້ອຍພອນທິບ ເອື້ອຍໃຈດີເຮົາຢູ່ທາງຝັ່ງໄທເນາະ. ແຕ່ວ່າເພິ່ນໄປຢູ່ເຢຍລະມັນພຸ້ນນະ ແລ້ວກະພໍ່ໃຈດີອີກທ່ານໜຶ່ງ ເພິ່ນເປັນຄົນລາວເຮົານີ້ແຫຼະ ແຕ່ວ່າເພິ່ນກໍຝາກເງິນມາໄວ້ໃຫ້ບ່າວລີໄວ້ຊ່ວຍເຫຼືອອ້າຍອາດ ແລ້ວແຕ່ວ່າຊັ້ນ. ກໍບ່າວລີເອົາເງິນມາເຈາະນ້ຳໃຫ້ລາວນີ້ ຈົບ ບັດນີ້ບໍລິບູນເນາະ. ເອົາ ຂໍຂອບມົກຂອບໃຈ ຂອບບຸນຂອບຄຸນ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ສຸຂະພາບເຂັ້ມແຂງ ຢູ່ດີມີແຮງເນາະ ເປັນຮົ່ມເປັນເງົາ ເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປເດີເນາະ. ສາທຸ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີ. ສຳລັບຄລິບນີ້ບ່າວລີໄປກ່ອນແລ້ວ ຢູ່ດີມີແຮງ ສະບາຍດີພີ່ນ້ອງ ບາຍບາຍ ເຈີກັນ ໂດຍໆ.